ອັນນີ້ຄືວ່າຄັນໄດມີແຕ່ລວງນີ້ແທ້ເນາະ. ແຕ່ລວງນີ້ ເບື້ອງດຽວຄັນໄດ. ເບື້ອງດຽວແມ່ນແຫຼະ. ໂອ້. ແຕ່ອັນມຸງຄັນໄດກໍບໍ່ມີເນາະ. ແມ່ນ ແຕ່ວ່າຄັນເພີ່ມເຕີມກໍດີ ກໍເພາະມັນ ແມ່ນ ຢ້ານຝົນຖືກເນາະ. ແມ່ນໆ. ຄັນວ່າ ດຽວນີ້ເຈົ້າບໍ່ວ່າສະນັ້ນ ມັນມີຫຼາຍອັນທີ່ມັນຜິດພຽນຢູ່ນີ້ ແຕ່ວ່າເຮົາຢາກໃຫ້ເພີ່ມຕົວນີ້ ມີແຕ່ວ່າເຈົ້າແປງໂຄ້ງ ປັບຊື່ໆ ປັບຊື່ໆ. ມັນໄດ້ເຮັດວົງກົມໃສ່ດີບໍ່? ຈົບດີບໍ່ ຫຼືເອົາຕາມນັ້ນເລີຍ? ເອົາ ເອົາ ກໍຊິຖາມເພິ່ນຊັ້ນແຫຼະເນາະ. ມັນກໍຕ້ອງໄດ້ໃສ່ຫັ້ນແຫຼະນະ ແຕ່ວ່າເຮົາຊິເຮັດ ຍັງເຫຼືອທີ່ພື້ນແລ້ວກໍບານປະຕູ. ແນວເມືອງພຽງ ຄະນະຮັບຜິດຊອບການປຸກສ້າງເນາະ ເຮືອນໃຫ້ເຜົ່າກະລີເຮົານີ້ເນາະ. ຈັ່ງຊັ້ນແລ້ວລະ ສັງສາກໍມີນ້ຳມາມອບໃຫ້ຄອບຄົວລະ ເຮືອນຫຼັງລະແພັກເນາະ. ມີເຮືອນຢູ່ແລ້ວກໍໃຫ້ມີນ້ຳກິນເນາະ. ຝົນເຊົາແລ້ວກໍດຸໝັ່ນໄປເຮັດຮົ້ວເຮັດສວນ ເຮັດໜອງປູໜອງປາແລ້ວແຫຼະເນາະ ບັດນີ້ເນາະ. ແມ່ນ. 10 ກະໂລ ແລ້ວກໍລະບົບນ້ຳ ໜຶ່ງ ບົກຝາ ອຸປະກອນຮັບໃຊ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ໜຶ່ງທີ່ພວກເຮົາຈະໄດ້ຮັ່ງຫາກະກຽມ ທີ່ວ່າຂັ້ນເທິງພັກລັດເພິ່ນຈະລົງມາກວດກາວຽກງານການກໍ່ສ້າງເຜົ່າຕອງເຫຼືອງເນາະ. ພວກເຮົາກໍຈັ່ງຊີ້ແຫຼະພີ່ນ້ອງເອີຍ. ໂທ້ ຄອບຄົວຂອງສາວລີກໍແມ່ນມາໜຶ່ງພີລຽບຮ້ອຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ໄມ້ເຂົາອອກໝົດລະ. ຖືວ່າສາມຫຼັງນີ້ສຳເລັດໄປລະເນາະ ໜຶ່ງ ສອງ ສາມ ແຕ່ວ່າຍັງແຕ່ຈະເອົາປ່ອງອຽມມາໃສ່ເນາະ ບານປະຕູຫັ້ນນະ ພີ່ນ້ອງເອີຍເນາະ ຍັງແຕ່ບານປະຕູໃສ່. ໂອ້ ອັນນີ້ນີ້ບໍ່ໄດ້ອະນາໄມແທ້ເນາະ. ອະນາໄມຈູດກ່ອນ ຈະໄດ້ປັບປຸງວ່າເລື່ອງຂຸດຮ່ອງລະບາຍນ້ຳອີກ. ຫຼັງນີ້ແທ້ບໍ່ທັນສຳເລັດ ແຕ່ວ່າສາມຫຼັງນີ້ສຳເລັດແລ້ວເນາະ ເຫຼືອແຕ່ປະຕູ. ມີຫຼາຍທ່ານເພິ່ນອັນວ່າເລື່ອງອັນບັນໄດລົງຂົວນະ ພີ່ນ້ອງເອີຍ ຍັງບໍ່ລົງຝັ່ງດຽວ. ບ່າວບຸນນຳຊິມາຂໍອະທິບາຍຕື່ມເນາະ. ຖ້າລົງຝັ່ງດຽວນະ ພີ່ນ້ອງເອີຍ ຄັນໄດ້ລົງຝັ່ງດຽວ ແລ້ວບັດນີ້ທາງເຂົ້າເພິ່ນຊິເຮັດແນວໃດ? ທາງເຂົ້າໄປກອງລ່າງເນາະ ອີ່ຫຍັງຕ່າງຫັ້ນນະ ທາງເຂົ້າກອງລ່າງຫັ້ນກໍເລີຍຈະຍາກ ພີ່ນ້ອງເອີຍເນາະ. ມັນຈະໂຄ້ງອີ່ຫຍັງຕ່າງແບບນີ້ແຮງຍາກເນາະ. ແຕ່ວ່າຫຼັກໆແລ້ວ ພີ່ນ້ອງເອີຍ ສິ່ງທີ່ທຸກທ່ານຢາກໃຫ້ເປັນນັ້ນຖືກຕ້ອງເນາະ ແຕ່ບ່າວບຸນນຳກໍຈະເວົ້າຫຍັງບໍ່ໄດ້ ເພາະວ່າພັກລັດຂັ້ນເທິງເພິ່ນເປັນຄົນອອກແບບແລ້ວເນາະ. ຄັນຊິໄປເວົ້າກໍເປັນເວົ້າໃຫ້ພັກລັດຂັ້ນເທິງຜູ້ເພິ່ນອອກແບບພຸ້ນ ພີ່ນ້ອງເອີຍ ເພາະພວກເຮົາປະຕິບັດຕາມວຽກເທົ່ານັ້ນເນາະ ຕາມທີ່ວ່າແຜນຂອງຂັ້ນເທິງ. ສົມມຸດຄັນໄດນະ ພີ່ນ້ອງ ຍາວເດ້ ກາຍພີ້ນະ ມັນກາຍພີ້ນະ ພີ່ນ້ອງເອີຍ. ຄັນວ່າເອົາຂຶ້ນລົງກໍຊິວ່າ ເອີ ສັ້ນກະເດາະອີ່ຫຍັງຕ່າງ ດຽວຄົນກໍງ່າຍອີ່ຫຍັງຕ່າງ ກໍຊິວ່າໄປມາ ພີ່ນ້ອງ. ຈັ່ງຊັ້ນແຫຼະແມ ຄິດເບິ່ງຄັນໄດນະ ສົມມຸດເອົາມາກາຍນີ້ ໄລຍະຂຶ້ນໄດກໍຕ້ອງມາພີ້ແຫຼະ ມາຈ້ຳພີ້ແຫຼະນະ ຈຶ່ງຂຶ້ນໄດ້ເດ້. ອີ່ຫຍັງຕ່າງ ພີ່ນ້ອງເອີຍ. ສະນັ້ນຂໍໃຫ້ເບິ່ງແບບມີສະຕິເນາະ ແນວໃດໄປກໍເອົາແລ້ວແຫຼະ ພີ່ນ້ອງເອີຍເນາະ. ກໍຮູ້ວ່າເປັນຫ່ວງ ແຕ່ກໍບໍ່ໃຫ້ເວົ້າໃຫ້ບ່າວບຸນນຳຫຼາຍເນາະ ວ່າງຶດອີ່ຫຍັງ ອອກແບບອີ່ຫຍັງຕ່າງ ບາງຄົນເວົ້າຮອດບ່າວບຸນນຳເດ້ ພີ່ນ້ອງເອີຍ ບ່າວບຸນນຳກໍ ເອີຍ ແນວໃດ ເຮົາເຮັດຕາມແຜນພີ່ນ້ອງເອີຍ ໄດ້ສ່ຳນີ້ມັນກໍດີແລ້ວເດ້ເນາະ. ລົງທາງນັ້ນ ເພາະວ່າຕໍ່ໄປເຮືອນຄົວ ອັນບ່ອນຢູ່ບ່ອນກິນມັນຈະຢູ່ກ້ອງລ່າງເນາະ ລົງຫັ້ນກໍເຂົ້າມາຫັ້ນ ແລ້ວກະອອກມານີ້ ມາໃສ່ນີ້. ຖ້າຫາກວ່າ ໂອ້ ແນວໃດກໍບໍ່ຄັກແທ້ໆ ຖືກເປົ້າໝາຍແທ້ໆ ພີ່ນ້ອງເອີຍ. ຕອນນີ້ໄດ້ປະຕູໜຶ່ງແລ້ວເນາະ ປະຕູໜຶ່ງແລ້ວ ມັນອັດແລ້ວ ເຂົ້ານີ້ອອກນີ້ກ່ອນ. ຖ້າວ່າ ໂອ້ ຫາກວ່າຊ່ວຍ ເວົ້າຄວາມໝົດເດ້ ອັນນີ້ນະ ຄັນເຮົາເວົ້ານີ້ຈະແມ່ນເອົາບໍລິຈາກອີກແລ້ວ ກໍວ່າໄປອີກແລ້ວປາກຄົນເນາະ. ຖ້າວ່າ ໂອ້ ຢາກໃຫ້ມັນໄດ້ດັ່ງໃຈຊີ້ນະ ປະຕູນີ້ເຮົາກໍເຮັດປະຕູອອກມາລ້າງຖ້ວຍລ້າງບ່ວງ ເຈາະຕື່ມປະຕູໜຶ່ງ ບໍ່ຍາກພີ່ນ້ອງ. ບານປະຕູ ເຂົາເຈົ້າຂາຍຢູ່ດອກເນາະ ບານໜຶ່ງກໍ 2000 ປາຍ ແລ້ວກໍວົງກົບອີ່ຫຍັງຕ່າງຕື່ມກໍປະມານ 3000 ປາຍນີ້ແຫຼະ ຈົບ. ແຕ່ວ່າເວົ້າລ່ວງໜ້າແລ້ວເດ້ ບໍ່ແມ່ນວ່າ ບໍລິຈາກເອົາເງິນອີກແລ້ວ. ອັນນີ້ກະມັນພາກສ່ວນນັ້ນຫັ້ນນະ ມັນຄິດຢູ່ນັ້ນຢູ່ແລ້ວ ແຕ່ໃຫ້ຄິດວ່າຄັນມັນມີແນວຄິດ ມັນມີສະໝອງຫັ້ນນະ ບໍລິຈາກມາເພື່ອຜູ້ອື່ນ ບໍ່ແມ່ນບໍລິຈາກມາເພື່ອຜູ້ປາກເອງເນາະ. ແຕ່ວ່າມັນຄິດບໍ່ໄດ້ດອກ ຄົນແບບນັ້ນ ຊ່າງມັນເຖາະເນາະ. ຄັນວ່າບໍລິຈາກມາ ຂະໜາດວ່າຄົນມາຊ່ວຍບ້ານບ່າວບຸນນຳນະ ກໍຍັງວ່າໂກງເງິນ FC ອີ່ຫຍັງຕ່າງມາເຮັດເຮືອນ ສ່ຳນັ້ນມັນຍັງເວົ້າ ພີ່ນ້ອງເອີຍ. ຄົນທີ່ມັນໂງ່ ຄົນທີ່ມັນຈາ ຄົນທີ່ມັນຄິດບໍ່ອອກ ແນວໃດມັນກໍຄິດບໍ່ອອກ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ເວົ້າແບບນັ້ນເລີຍແຫຼະ ພີ່ນ້ອງເອີຍເນາະ. ນີ້ ໂອ້ ຈັ່ງໃດອ້າຍຄຳນ້ອຍ? ຈັ່ງໃດ? ອາບນ້ຳ ໂອ້ ຢ່າອາບຕອນເຊົ້າ. ອ້າຍຄຳນ້ອຍອະນາໄມໝົດແລ້ວເນາະ ເຮືອນອ້າຍຄຳນ້ອຍແລ້ວເນາະ. ກໍກ້ຽງຢູ່ກໍ ຄຳນ້ອຍນີ້ກໍດຸໝັ່ນເດ້. ນີ້ ອັນນີ້ເຮົາກໍຊິໄດ້ກົ້ນຫ້ອງລໍມັນອັນນີ້ ພີ່ນ້ອງເອີຍເນາະ ກົ້ນຫ້ອງລໍຫ້ອງນ້ຳເນາະ ມາແຕ່ພຸ້ນລະ ກົ້ນມາແຕ່ພຸ້ນ. ນີ້ເຮົາມາລົງນີ້ເນາະ ລົງນີ້ ເຂົ້າມາກິນເຂົ້າຢູ່ນີ້ນະ. ບ່ອນນີ້ເຮົາກໍຊິເອົາໄວ້ເປັນບ່ອນກອງຟືນກໍຫຍັງເນາະ. ຄັນວ່ານີ້ແຫຼະພີ່ນ້ອງເອີຍ ເຈາະປະຕູກໍແມ່ນແທ້ ມັນກໍເຈາະສອງປະຕູຫັ້ນແຫຼະ ປະຕູນີ້ ແລ້ວກໍປະຕູນັ້ນແຫຼະ ແຕ່ວ່າງົບປະມານມັນ ເຂົາເຈົ້າເຮັດໄລ່ອອກມາສ່ຳນີ້ພີ່ນ້ອງເອີຍ ກໍຈຳເປັນຕ້ອງເຮັດສ່ຳນີ້ເນາະ. ຖ້າເຮົາກໍບໍ່ສ້າງສີອັນນັ້ນແຫຼະ ໄດ້ສ່ຳນີ້ກໍພູມໃຈແລ້ວແຫຼະພີ່ນ້ອງເອີຍ. ໂອ້ ຈັ່ງໃດອ້າຍ ຫຼັບຝັນດີບໍ່? ມື້ນີ້ຕື່ມຈັກໜ້ອຍກະອັນນັ້ນເນາະ ພາກັນອະນາໄມ. ແລ້ວອັນຂຸດນີ້ ຟ້າວຂຸດໃຫ້ດອກອ້າຍເນາະ ມັນຍັງມີອີ່ຫຍັງຕ່າງ ມັນນັ້ນກ່ອນເນາະ. ເຂົາລູກມາ ເຂົາເອົາແຕ່ຕົວນີ້ໄປໄວ້ເທິງ. ໂອ້ ຈັ່ງໃດກໍສູ້ໆ ອ້າຍ ຈັ່ງຊີ້ແຫຼະ ບອກກະ ບັດເຂົາຊິເຮັດເຂົາກໍເຮັດ ບັດເຂົາບໍ່ເຮັດເຂົາກໍບໍ່ເຮັດ ຈັ່ງຊີ້ແຫຼະ. ເອົາແຕ່ເຮົານີ້ແຫຼະມາພັດທະນາຊ່ວຍ. ຕໍ່ໄປກໍຊິກິນເຂົ້າຢູ່ຂ້າງລ່າງນີ້. ໂຕະຫີນນີ້ຈະໄດ້ຍົກຂຶ້ນໄວ້ເທິງພີ້ເນາະ. ໂຕະຫີນນະ ເຮົາເຮັດເປັນໂຕະກິນເຂົ້າເລີຍ ແຕ່ລະຫຼັງ. ໂອ້ ດຽວນີ້ໄດ້ສອງຊຸດລະ ໜຶ່ງຊອກ. ເຮົາກໍຊິເອົາໄວ້ຫຼັງອັນ ຫຼັງບ່າວນູນຫັ້ນ ຫຼັງອັນສາວລີຫັ້ນ ອັນຊຸດໜຶ່ງ ກ່ອນສອງຊຸດເດ້ພີ່ນ້ອງເອີຍ. ກໍຊິແມ່ນ ຕໍ່ໄປກໍຊິແມ່ນພະຍາຍາມໃຫ້ມັນໄດ້ຫຼັງລະຊຸດເລີຍ. ເຂົາກິນເຂົ້າໂຕະ ອັນໂຕະຫີນແຫຼະ ມັນຈຶ່ງອະນາໄມງ່າຍເນາະ. ທາງຍາແມ່ເຈວອນເຮົາກໍຊື້ໄວ້ສອງຊຸດແລ້ວເດ້ພີ່ນ້ອງເອີຍເນາະ. ນີ້ ຊື້ມາສອງຊຸດແລ້ວ ມາໄວ້ໄວ້. ຕໍ່ໄປເຂົາເຈົ້າຈະປູໝົດເດ້ ເທພື້ນຕໍ່ຈາກຕົວນັ້ນມາເດ້. ນີ້ ເສຍພີ່ນ້ອງເອີຍ ໄປວ່າກັນໄປເນາະ. ພີ່ນ້ອງ ພົບກັນຕອນຕໍ່ໄປເນາະ ພີ່ນ້ອງເນາະ. ເຂົາປຸກບໍ່ສູ້ກັນສອງຫຼັງ ຄືຂອງເຂົາ ກໍໄດ້ ແບບວ່າຂຸດນີ້ມັນຍາກຂະໜາດນັ້ນ. ຄັນຊື້ຂອງເຂົານີ້ ເຮົາຂຸດນີ້ໄປກໍ ອັນນັ້ນ ອັນນີ້ ອັນນີ້ນີ້ ສອງຫຼັງນີ້ນະ ເຂົາປຸກມັນບໍ່ ຊື້ແບບຂອງເຂົາຫັ້ນນະ. ມັນສອງສ້າງ ສອງສ້າງ ສ້າງສຳບໍ່ປະສານກັນເບິ່ງຫັ້ນນະ. ໂອ້ ເອົາເຊືອກ ຕາຍ ເນັ່ງນີ້ສະເໝີກັນ. ຄືຂອງເຂົາຫັ້ນນະ. ໂອ້ ເຂົາ ອັນນີ້ ເພາະມັນຈຸຮັບເໝົາແລ້ວມັນສອງຈຸ ເຫັນບໍ່? ຈຸນັ້ນຈົນແລ້ວແລ້ວເນາະ ສາມຫຼັງຫັ້ນເນາະ. ແລະຈຸນີ້ກໍຍັງບໍ່ທັນແລ້ວເທື່ອເດ້ ນີ້ເຫັນບໍ່? ຈຸນີ້ກໍ ອັນນີ້ກໍເຮັດສູງໂພດ. ຕົວສອງຫຼັງນີ້ບໍ່ມີຫຍັງຕິແລ້ວ ສາມຫຼັງແລ້ວເນາະ. ສາມຫຼັງເຂົາເຮັດໄວ້ແຕ່ສູງ. ໂອ້ ພະຈັນຫາພີ່ນ້ອງເອີຍ ດີໃຈ ຝົນຕົກກໍບໍ່ປຽກລະອີ່ພໍ່ເອີຍ. ໂອ້ຍ ຄັນບໍ່ໄປພົບໄປພໍ້ກັນ ກໍຈັກຊິຢູ່ແບບໃດ ກິນແບບໃດ ພີ່ນ້ອງເອີຍ. ກໍພູມໃຈເດ້ພີ່ນ້ອງ ເຫັນເຂົາເຈົ້າໄປມື້ທີໜຶ່ງ ໄປເຫັນລາວນີ້ແຫຼະຫິວນ້ຳ. ເຫັນແມ່ເຖົ້າມີ ເຫັນເດັກນ້ອຍ ແລ້ວກໍເຫັນລາວນີ້ ມັນຫິວນ້ຳ. ຖາມວ່າ ສະບາຍດີພໍ່ ເຮັດຫຍັງ? ອາບນ້ຳເດ້ ເພິ່ນວ່າ ໃສ່ເສື້ອທະຫານອີກ. ນີ້ ຄຳນ້ອຍເດ້ ເອີຍ ຄຳນ້ອຍເປັນຈັກກີ່ເດືອນຈຶ່ງເຫັນ ຄຳນ້ອຍ ຈົນມາເຫັນຢູ່ລຸ່ມພີ້. ເພິ່ນເຂົ້າຫ້ອງນ້ຳແລ້ວພີ່ນ້ອງເອີຍ. ນີ້ ຕຳຈີນ ເຂົາໄປຍົກຖິ້ມເລີຍ ໄກ ນັ້ນແຫຼະ ເຂົານະ ຄັນລາວນະ ຖິ້ມປຶ້ງ ເຂົາຕັ້ງໝໍ້ນີ້ບໍ່ໄດ້ຂາຍຈັກບາດ ຂີ້ດຽດນະ ເຮົາຄືຊິແບບ ຕ້ອງນຳແລ້ວ ບໍ່ລຳເຂົາ ອັນນັ້ນແຫຼະ ເຈົ້າໄປໃສ ໄທປ່າ ປ່າພຸ້ນ. ໂອ້ ນີ້ຫົວໜ້າເຜົ່າແທ້ໆ. ຈິຂຸດລະ ຈິຂຸດມື້ນີ້ ເຮັດຊັ້ນລະ ຈິຂຸດນະ ຈິຂຸດອັນນັ້ນ ຂຸດຫຍັງ? ອັນນັ້ນຫ້ອງ ອ້າຍຊົງວ່າຊິຂຸດ. ເອີ ຂ້ອຍຂຸດກ່ອນລຳເຂົາ. ເອົາ ຢ່າ ເຮັດແນວໃດ ຢ່າ ຂຸດໄປ ເຮັດແນວໃດ ອັນດຽວນີ້ ອັນເບິ່ງ ການຂຸດເຮົາເບິ່ງແບ່ງຮັບຜິດຊອບເຮືອນໃຜເຮືອນມັນເນາະ. ເຮັດນັ້ນ ເອີ ເຮັດອັນນັ້ນເອົາ ເຮົາເຮັດໄປມັນກິນປຽບເດ້ເນາະ. ຄືທີ່ເຮົານີ້ ເຮົາຂຸດມາເລີຍ ມາຮອດຈຸດນີ້ໄວ້ເຂົ້າຊະເນາະ. ແລ້ວນີ້ກໍໃຫ້ຄຳນ້ອຍຂຸດ ຢູ່ພຸ້ນກໍໃຫ້ອັນອ້າຍຊົງເນາະ ຢູ່ນຳແມ່ເດ້ເນາະ ຫາຂຸດ ແລ້ວມີແຕ່ອີຕິກ ອີຕິກກໍຊິໃຫ້ມັນຂຸດ ຖ້າມັນບໍ່ໃຫ້ມັນຂຸດເຮັດຊັ້ນໃດ ຊິບອກມັນແລ້ວນະ ມອບເຮືອນໃຫ້ຕົວເອງແລ້ວເດ້. ເພາະວ່າອີຕິກມັນກໍບໍ່ເຮັດວຽກເຮັດງານຫຍັງເດ້. ໂອ້ຍ ອີຕິກມັນຕັ້ງຄ້ານ. ຄ້ານ ອັນຊົງ ແນວນີ້ເດີ ຕໍ່ໄປແລ້ວແທ້ເຮົາ ແລ້ວແທ້ເຮົາ ອັນທາງພໍ່ເນາະ ຈະໄດ້ເຂົ້າໄປຫາກິນ ແລ້ວຈະໄດ້ໄປເບິ່ງເຂົາຢູ່ພຸ້ນແດ່ ແລ້ວພວກນ້ອງຢູ່ພີ້ລະເບິ່ງນຳກັນເດີ ນຳອ້າຍນູນ ນຳອັນນັ້ນແຫຼະ ແລ້ວຍ່ານກໍຄ່ອຍເຊຍເທື່ອລະເລັກລະນ້ອຍເດີ. ແນວໃດກໍຕ້ອງໃຫ້ມັນຄ່ອຍເກາະຄ່ອຍໄປນະ ແຕ່ລະມື້ເນາະ ວຽກຫຼັກແລ້ວແມ່ນອັນນັ້ນ ແລ້ວກໍພາກັນຫາກິນເກັບຜັກເກັບໝີ່ ເພາະວ່າດຽວນີ້ເຄີຍເຫັນລາວ ລາວຢາກຂີ້ຄ້ານນະ ລາວຢາກເອົາຢາຂ້າຫຍ້າມາຂ້າ ຂ້າມັນຊິຂ້າໄດ້ ຂ້າໄດ້ ແຕ່ວ່າເງິນນີ້ນະ ຊິເອົາມາແຕ່ໃສ? ກະຕຸກແພງ ກະຕຸກລະລ້ານ. ໂອ້ໂທ້ 7 ລ້ານປາຍ 7 ລ້ານປາຍ ແລ້ວບັດນີ້ຈ້າງຂ້າເຂົານີ້ໄລ່ຟືນລະ 200,000 ອີກນະ. ຄັນຕົວເອງມີເງິນນີ້ເອົາໄປເຮັດໂລດ ເຂົາບໍ່ວ່າເນາະ ແຕ່ນີ້ມີແຕ່ເວົ້າໄດ້ຊື່ແລ້ວ ອີຫຍັງຕ່າງຫັ້ນນະ ແລ້ວຂ້ອຍເລີຍວ່າ ເອີ ເຊັ່ນນັ້ນນະ ເວົ້ານຳ ເສຍແທ້. ຂ້ອຍເຮັດໄປເດີ ນີ້ ນ້ອງສົມທົບກັນກັບອັນນັ້ນ ກັບອັນສາວລີ ຈຸນັ້ນເດີ ຈຸອ້າຍນູນຫັ້ນພາກັນເຮັດເດີ. ຂ້ອຍ ນ້ອງເອີຍ ວ່າເຮົາໄດ້ລົງທຶນແລ້ວ ເພື່ອມັນໄດ້ມາເກືອເປັດເກືອໄກ່ໃນປີໜ້າເນາະ ບໍ່ໄດ້ຫຍັງ ເຮົາບໍ່ໄດ້ໄລ່ເກືອໄກ່ນີ້ ເຮົາ ແລ້ວລ່ວງອັນ ເລື່ອງໜີ້ເລື່ອງສິນທີ່ວ່າເຮົາອັນດົດຫາຫຍັງຕ່າງນີ້ ພວກອ້າຍຊິໄປຖ່າຍຄລິບນີ້ແລ້ວເອົາໄປ ອັນສະເພາະໄລ່ເງິນຄ່າມັນຕົ້ນມັນກໍບໍ່ໄດ້ດອກ ສ່ຳນັ້ນນະ ຊິໄດ້ຈັກໂຕນໜຶ່ງ ມັນກໍບໍ່ງາມແດ່. ແລ້ວສາລີເຮົາກໍບໍ່ເນັ້ນຂາຍເດ້ ເຮົາເນັ້ນມາເກືອໄກ່ເດ້ປີໜ້ານີ້ ເພື່ອໄກ່ລ້ຽງເປັນອາຫານຂອງເຮົາຫັ້ນນະ. ສ່ວນອັນຄ່າເຊື້ອ ຄ່າອັນເຮົາດຸດ ຄ່າອະນາໄມເອົາລົດຟອດເດ້ ອັນນັ້ນແທ້ ຈະເອົາເງິນຖ່າຍຄລິບທີ່ວ່າພວກເຮົາຈະໄປເຮັດຄລິບອັນເດີນປ່າ ຊ່ອງອ້າຍນ້ອງທີ່ເຮົາຈະໄປຈັດການເດີ ອັນເພາະວ່າມັນ ນ້ອງມາເບິ່ງແລ້ວ ເຮົາຕ້ອງເອົາເງິນໂຕນີ້ແຫຼະມາຊຳລະນະ ກະບໍ່ເກີນ ນ້ອງໄລ່ລວມແລ້ວກະບໍ່ເກີນ 30 ລ້ານດອກ. ທາງເຂົາໄຖສວນຫັ້ນເນາະ ແລ້ວກະທາງອະນາໄມອີ່ຫຍັງຕ່າງຫັ້ນນະ ເພາະວ່າມັນຈູດແລ້ວມັນໄຟບໍ່ໄໝ້ເດ້ ກໍເລີຍລົດຮື້ໝົດຫັ້ນນະ. ບໍ່ເກີນ 30 ລ້ານ ຄັນຢ່າງແພງກໍຈະບໍ່ເກີນ 40 ແຕ່ລາວໆ ຄາວດຽວປະມານ 30 ລ້ານນີ້. ສະນັ້ນກໍມາເບິ່ງແລ້ວ ຜົນຜະລິດເຮົາສ່ຳ ມັນກໍ ເຮົາບໍ່ເນັ້ນຂາຍເດ້ ເຮົາເນັ້ນໄວ້ລ້ຽງໄກ່ ເພື່ອຜະລິດອາຫານເຮົາ. ແລ້ວບັດນີ້ຫັ້ນເຄີຍນີ້ສ່ຳຢາກໝັ້ນແດ່ຫັ້ນນະ ເຄີຍຫັ້ນນະ ແລ້ວບັດນີ້ບໍ່ຢາກອັນ ແບບວ່າ ຄືເວົ້ານຳນ້ອງນົກບໍວ່າ ເອົາຢາຂ້າຫຍ້າມາຂ້າເອົາ ຄັນບໍ່ຂ້າແລ້ວກໍບໍ່ງົມແຫຼະວ່າຊັ້ນ. ອ້າວ ຄັນຊັ້ນເຮົາກໍພາກັນງົມເອົາເດີ ພາກັນ ເພາະວ່າມັນກໍປຸກກໍງາມສ່ຳນັ້ນແຫຼະເນາະ. ງາມຢູ່ເດ້ ຕາມຫາປຸກໜ້ອຍ ມັນຍັງໜ້ອຍ ມັນກໍບໍ່ໄດ້ຫຼາຍໄດ້ອຶດຫຍັງເນາະ ກໍສ່ຳນັ້ນໜຶ່ງ. ຈັ່ງໃດກໍຝາກຝັງອ້າຍຊົງເດີ ແຕ່ເຮົາແລ້ວຊິມັນເຂົ້າໄປປ່າພຸ້ນເດ້ເຮົານະ. ບໍ່ເຮັດແນວນັ້ນບໍ່ໄດ້ເງິນຊື້ກິນເດ້. ແມ່ນແຫຼະ ແຕ່ເຮົາອອກ ແຕ່ເຮົາກໍຊິເອົາເງິນມາຊື້ຢູ່ຊື້ກິນຈັ່ງຊີ້ແຫຼະ. ຄືນ້ອງເຫັນອັນນີ້ແຫຼະ. ໂອ້ ກໍດີແຕ່ວ່າມີແຕ່ເຮົາມາຊ່ວຍພີ່ນ້ອງ ຄັນເຮົາບໍ່ມາຊ່ວຍແລ້ວຕາຍ. ຄັນສົມມຸດວ່ານ້ອງບໍ່ລອດ ຄັນພວກອ້າຍອອກຈາກປ່າມາເບິ່ງແລ້ວ ໂອ້ ອ້າຍເບິ່ງຍອດວິວກໍຂຶ້ນ ມີເງິນແລ້ວ ອ້າຍກໍຊິຈ້າງຄົນທາງນອກມາຊ່ວຍ ເຮົາບໍ່ແຄດອກຈຸດນີ້ນະ. ເຮົາເຮັດເພື່ອເຮົາ ນ້ອງຢ່າງໜ້ອຍກໍ ແລ້ວປີໜ້ານີ້ແບ່ງເລີຍ ນ້ອງຢາກເຮັດບ່ອນໃດເດີ ນ້ອງແບ່ງ ນ້ອງເຮັດເອົາເປັນຂອງນ້ອງເອງເລີຍນະ ບໍ່ໄດ້ເຮັດລວມ. ປີນີ້ກໍກະເທີນມັນເຮັດລວມແລ້ວເນາະ ນ້ອງກໍບໍ່ໄດ້ມາແບບຕົ້ນໆເດ້ນະ. ເປັນປີໜ້ານ້ອງມັກບ່ອນໃດນ້ອງແບ່ງເອົາ ຢາກໄຖກໍຊິໄຖໃຫ້ເດີ. ຜິດຊອບຂອງເຮົາຂອງມັນ ໃຫ້ມັນເປັນແບບຢ່າງເລີຍນະ. ເຮົາວ່າ ເຂົາວ່າ ສົມມຸດນ້ອງສົ່ງປີນີ້ນ້ອງຂາຍສາລີ ຊິວ່າຂາຍມັນຕົ້ນຊິ ໂອ້ ໄດ້ເງິນຫຼາຍ ເອົາຫຼາຍແທ້ເຂົາເຮັດນີ້ເດ້ເນາະ. ຢ່າງຕ່າງເຮົາຈະເປັນແບບນັ້ນຕໍ່ໄປພີ່ນ້ອງເອີຍເນາະ. ພົບກັນຕໍ່ໄປພີ່ນ້ອງເອີຍ. ໂອ້ ລູກຈອມ ກິນໝາກມ່ວງເດີ ກິນໝາກມ່ວງມັນພີ່ນ້ອງເອີຍເນາະ. ບ່າວດຳຊື້ໄວ້ໃຫ້ທາງນັ້ນເນາະ ໃຫ້ທາງຊາວບ້ານເຮົາໄດ້ກິນ. ໂອ້ໂຫ ນີ້ ຢ່າງ ອັນເຮົາໄປແຕ່ງເນື້ອແຕ່ງຕົວ ອ້າຍສົ່ງ ໃຫ້ອ້າຍສົ່ງເບິ່ງເນາະ ບາງເທື່ອເຂົາເຂົ້າໃຈກັນເນາະ. ນີ້ ຮະ ແລ້ວເຮົາຈົ່ງໄວ້ໃຫ້ແຕ່ງຕົວໃຫ້ມັນງາມກ່ອນເນາະ. ໂອ້ ອີພໍ່ ຂົນເຄື່ອງຂຶ້ນມາໄວ້ພີ້ລະເດີ ຂົນເຄື່ອງຂຶ້ນໄວ້ພີ້ແລ້ວ. ຢູ່ເທິງອີກເດີ ມັນຢູ່ລຸ່ມມັນປຽກແລ້ວເນາະ. ໄປ ຄົນມາແລງວັນນີ້ ຄົນແຕ່ແລງວັນນີ້ນະ. ພີ່ນ້ອງເອີຍ ພວກເຮົາກໍຈະໄດ້ໄປເຫາະຢາເດ້ເນາະ ໄປເຫາະຢາໃຫ້ທາງພໍ່ຫວານ ພໍ່ຫວານເພິ່ນເປັນໄອອອກເລືອດພີ່ນ້ອງເອີຍ ເປັນພະຍາດຫຼາຍຢ່າງເນາະ ໄປປົວຢູ່ໂຮງໝໍກໍບໍ່ດີ ພໍດີອ້າຍເຟືອງເພິ່ນກໍຈະໄປຫາຢາເນາະ. ດຽວມີຢາຫຍັງ ບ່າວບຸນນຳຈະບອກທີຫຼັງພີ່ນ້ອງເອີຍເນາະ. ພີ່ນ້ອງຄັບ ຜູ້ໃດຢາກໄດ້ກໍ ໂອ້ ມີໝໍຢາມາຢູ່ນຳພີ່ນ້ອງເອີຍ ສຸດຍອດເລີຍເນາະ. ໄປຊອກຫາ ອັນນ້ຳອັນຢູ່ນີ້ນະ ນີ້ອ້າຍ ນີ້ນະ ຕົວນີ້ນະ ນີ້ນະ ນ້ຳ ບໍ່ແມ່ນ ກໍຄືເບິ່ງອັນອ້າຍເຟືອງນະພີ່ນ້ອງ ໄປຕົກກົກຄໍພີ່ນ້ອງເອີຍເນາະ. ກໍຖືວ່າໂຮງໝໍບໍ່ສາມາດຮັບໄດ້ ມີແຕ່ຢູ່ນະຄອນຫຼວງວຽງຈັນ ແຕ່ວ່າລາຄາປິ່ນປົວກໍ 15 ລ້ານກີບພີ່ນ້ອງເອີຍເນາະ. ອ້າຍເຟືອງບໍ່ມີເງິນ ອ້າຍເຟືອງກໍຕັດສິນໃຈ ຖືວ່າໂຮງໝໍບໍ່ຮັບແລ້ວເດ້ພີ່ນ້ອງ ລະດັບຂັ້ນຈັງຫວັດກໍບໍ່ຮັບແລ້ວ ເພິ່ນກໍຕັດສິນໃຈເຫາະຢາ ແລ້ວກໍປົວເອົາດ້ວຍຕົນເອງ ຖືວ່າສຳເລັດຍ້ອນຢາ ກໍຖືວ່າ ໂທ້ ດີໃຈ ຈະໄດ້ບົດຮຽນນຳອ້າຍເຟືອງເນາະ. ອໍ ອັນນີ້ມັນກົກຄອມເນາະ. ຕາຍ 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 ຢູ່ເຕືອງ ຢ່າງ ດຽວຢູ່ເຕືອງບໍ່ບັງກີ້ ຈົງອູນັ້ນຄືນ້ຳໂອ. ລາວຊື້ເລື່ອງໜຶ່ງ ຈະໄດ້ຮຽນຮູ້ຈາກອ້າຍເພິ່ນຫຼາຍຢ່າງພີ່ນ້ອງເອີຍເນາະ. ເອີ ອ້າຍ ຢາບໍ່ ເລື່ອງດຳລົງໄດ້ບໍ່? ຍັງຕື່ມພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນແລ້ວພີ່ນ້ອງ ບ່າວບຸນນຳຈະເຮັດຄລິບບອກຕ່າງຫາກອີກເນາະພີ່ນ້ອງເນາະ ໃນຕໍ່ໄປ. ອັນນີ້ຈະໄດ້ພາກັນທາງໝົດແລ້ວພີ່ນ້ອງ ມັນແປນເນາະ. ພີ່ນ້ອງເອີຍ ໂອ້ ສອງແມ່ເຖົ້ານີ້ ຂຶ້ນ ໂອ້ ພີ່ນ້ອງເອີຍ ຮູ້ບ່ອນເພິ່ນລະເນາະ ນີ້ເພິ່ນກະ ອ້າຍຊົງເພິ່ນກະເກັບນີ້ມາໄວ້ນີ້ໃຫ້ເນາະ ອ້າຍຊົງກະອະນາໄມເຮືອນ ໂອ້ ພີ່ນ້ອງດີໃຈ ຮູ້ຈັກລ້າງຖ້ວຍລ້າງບ່ວງ ຮູ້ຈັກອະນາໄມພີ່ນ້ອງເອີຍ. ມື້ນີ້ນີ້ຊິໄດ້ພາໄປຕັດຜົມໂຕນີ້ ເອົາໄອ້ນູນພ້ອມ ຕັດຜົມພ້ອມພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ ເຮົາຊິໄດ້ໄປເອົາຢາຕໍ່ກັນເນາະ. ໄອ້ນູນ ປາດໂທ້ ຫຼໍ່ສ່ຳກັນນີ້ສອງຄົນນີ້. ມື້ນີ້ອັນ ຈະໄດ້ເມືອລະ ອ້າຍຊິພາໄປຕັດຜົມເດີ ໄປຕັດຢູ່ຮ້ານດີໆເນາະ. ໂດຍ ອ້າຍຊົງກໍຕັດ ຄຳນ້ອຍກໍຕັດບໍ່? ຄຳນ້ອຍກໍເອົາໄປຕັດນຳເດ້ເນາະ ຕົ້ນສັດ. ບໍ່ມີອັນຂູດ ຂູດເລີຍເນາະ. ນ້ອງຊິເຮັດຫຍັງ? ຂູດ ກົ້ນຫ້ອງລໍນະ. ບໍ່ ອັນນີ້ພໍແລ້ວນີ້. ຫ້ອງລໍນີ້ເອົາໄວ້ບັດອັນ ຍາມແລ້ງ ຝົນບໍ່ຕົກກ່ອນບໍ ມັນຊິເປື້ອນນະ ຄົນທອງຫຼໍ່ນະ. ເຮົາເຮັດເອົານ້ຳໄຫຼໄປພຸ້ນເດ້ ກົ້ນໄດ້ຫ້ອງແລ້ວມັນກໍບັດນັ້ນມັນໄຫຼເຊາະເອງເນາະ. ໄດ້ແລ້ວເນາະ ສ່ຳນີ້ໄດ້ແລ້ວ ໂອເຄລະ. ມີແຕ່ວ່າຄັນຊິເກັບ ເກັບແຕ່ຕົ້ນນັ້ນຫັ້ນ ເກັບຕົ້ນນັ້ນ. ຄັນບໍ່ເກັບກໍປານສ່ຳນີ້ມັນກໍງາມແລ້ວແຫຼະ. ເພາະວ່າມັນເຮົາບໍ່ທັນແລ້ວເດ້ ອັນນີ້ຍັງໄດ້ເຮັດຕໍ່ເດ້ເນາະ. ພັກຜ່ອນ ລ້າງໜ້າລ້າງຕາຊະ ກຽມກິນເຂົ້າກິນນ້ຳ. ເອີຍ ເຢາະ ປາໂທ້ ອັນນີ້ເດີເຮືອນອີ່ພໍ່ນະເດີ. ເພິ່ນກໍບອກອີ່ແມ່ມາ ໂອ້ ເຮືອນເຮົາແລ້ວໆ ວ່າຊີ້ເດີ. ປະຕູເພິ່ນຍັງບໍ່ທັນໃສ່ ບັດເຮົາກໍຊິໃສ່ເນາະ. ເອີຍ ອ້າຍບຸນຫຼອດ ເອີຍ ລູກຈອມ ຍົງບັນນອນນຳພອນວານນີ້ ນີ້ ກໍໄດ້ ເປັນຫຍັງເກາະເນາະ. ນອນກອດນຳພໍ່ນະ ກອດນຳພໍ່. ພໍ່ໃສເກາະ? ເພິ່ນ ພໍ່ນາ ພໍ່ນາ. ນອນກົດຄືນນີ້ ເຮົາເບິ່ງນອນກົດຄືນນີ້. ນີ້ເຮືອນກໍແລ້ວລະ ງາມລະ. ມື້ນີ້ເຈົ້ານາຍຊິມາ ມາແລ້ວກໍ ເຈົ້ານາຍມາແລ້ວຄ່ອຍເມືອເນາະ. ດຽວເພິ່ນເອົາຂອງຢູ່ຂອງກິນໃຫ້. ເພິ່ນມາກວດວຽກ ເພິ່ນຢາກໃຫ້ມັນແລ້ວ ໃຫ້ມັນມີປະຕູບາດນີ້ ມີປະຕູ ມີປະຕູ. ແລ້ວກໍປູ ຢູ່ພຸ້ນກໍປູ ປູນັ້ນໃຫ້ບຸນຫຼອດຂີ່ລົດແລ່ນໄປແລ່ນມາໄດ້. ນັ້ນລະພີ່ນ້ອງເນາະ. ມີຮ້ານກິນເນາະ ພໍກິນຕົກ ເກັບຜັກກິນຕົກ. ເກັບມະເຂືອມາເດີ ເອົາມະເຂືອມາຕຳກິນເດີ. ນີ້ຕິ ເຂດນີ້ນະ ປູກຜັກກໍໄດ້ນະ ເຂດນີ້ນະເນາະ. ອະນາໄມເສຍໆດີໆ ແລ້ວປູກຜັກເດີ. ຊິຕໍ່ນ້ຳຂຶ້ນເທິງຫາເດີ ບັດນັ້ນນະ. ນັ້ນແຫຼະ ເຂດນີ້ນະ ປູກຜັກໄດ້ພີ່ນ້ອງເອີຍ. ປູກຜັກຫອກຜັກຫອມອີ່ຫຍັງໄດ້ໝົດອັນນີ້ ນີ້. ພີ່ນ້ອງເອີຍເດີ ເຂົາ ນາຍມາແລ້ວເດີ. ພາກັນກຽມເດີ ແຕ່ລະຫຼັງເດີ. ພີ່ນ້ອງເນາະ ຕອນນີ້ທາງຂັ້ນເທິງເພິ່ນກໍມາລະພີ່ນ້ອງເອີຍ. ໂອ້ ດີໃຈ ມີແຕ່ລະຫຼັງກໍມີ. ເຈົ້ານາຍມາແລ້ວເດີ ເຈົ້ານາຍມາແລ້ວເດີ ຢູ່ຫັ້ນຖ້າເດີ ຢູ່ເຮືອນຖ້າເລີຍ. ບອກກັນເດີ ບອກກັນເດີ ເຈົ້ານາຍມາແລ້ວເດີ ພາກັນລຸກມານັ່ງເດີ. ໂອ້ ພີ່ນ້ອງເອີຍ ສ່ຳກັບເປັນທະຫານຄືເກົ່າ ພີ່ນ້ອງເອີຍ. ໂດຍ ບໍ່ ເພິ່ນມາສອງສາມຄັນ ເພິ່ນມາຮອດແລ້ວເນາະ. ອ້າຍສົ່ງເດ້. ເດີ ຢູ່ເຮືອນຖ້າເດີ ຢູ່ແຕ່ລະຫຼັງຖ້າເດີ ເຂົ້າມາແລ້ວເດີ. ເອົາ ອ້າຍເຟືອງບໍ່ທັນມາຮອດເທື່ອເນາະ. ພີ່ນ້ອງ ບ່າວນຳໄປຮັບເພິ່ນກ່ອນເນາະ. ພີ່ນ້ອງເອີຍເນາະ ຕອນນີ້ທາງຂັ້ນເທິງກໍເລີ່ມມາຮອດມາເຖິງເນາະ ແຕ່ວ່າວຽກໜຶ່ງທີ່ວ່າຍັງບໍ່ເກີດບໍ່ເງີຍກໍຄືນາງລີ ເບິ່ງແມ່ນແນວໃດແທ້. ລີ ລຸກມາແມ້ ເຈົ້ານາຍລຸກມານະ ມາແມ້ ຢາກຫຼັບຊັ້ນ ມື້ໜຶ່ງກໍຊິບໍ່ໄດ້ຫຼັບນີ້ຊ້ຳແຫຼະ. ໂອ້ ຈ້າແທ້ວ່າ ລຸກມາກ່ອນ ເຈົ້ານາຍມາຫັ້ນນາ. ເວົ້າແລ້ວບໍ່ຟັງ. ໂອ້ ນ້ອງກໍໄດ້ຟັງຄວາມອ້າຍໄດ້ແມ. ນີ້ເຂົາມາຈົນໝົດແລ້ວນະ. ໄປ ໄປ ລຸກມາ ມາ ລຸກມາ ມານັ່ງ ມາເພິ່ນກໍສະບາຍດີເພິ່ນເດີ. ໂອ້ ຈັ່ງຊີ້ລະ ອົດສູ້ໆ ນ້ອງເອີຍ. ອັນນີ້ແຫຼະ ເຮົາເຂົ້າໃຈອັນນີ້ແຫຼະ. ນີ້ ກຳລັງມາຮອດລະ. ນີ້ ເຫັນບໍ່ ເຈົ້ານາຍເພິ່ນເອົານ້ຳເອົາໃນມາໃຫ້ ເຫັນບໍ່? ນີ້. ລ້າງໜ້າແລ້ວບໍ່? ບໍ່ໄດ້ລ້າງເທື່ອ. ໂອ້ ກິນເຂົ້າແລ້ວ? ບໍ່ໄດ້. ໂອ້ ກິນເຂົ້າແລ້ວ ຖືວ່າເຂົາແຕ່ງກິນໃຫ້ກິນ ແລ້ວກໍແມ່ນກິນເຂົ້າແລ້ວກໍເຂົ້າໄປນອນຕື່ມ. ໂອ້ ສຸດຍອດ ສຸດຍອດ ສຸດຍອດ. ໂອ້ ບໍ່ໄດ້ຝົນຕົກແທ້ລ້າງບໍ່? ເຮັດອີ່ງບໍ່ລ້າງໜ້າ ແຕ່ງຕົວດີໆ ນາຍມາ. ເຮັດງາມໆ ໂອ້ເນາະ. ມື້ນີ້ນາຍບໍ່ມາແຕ່ງໂຕ. ນາຍມາແຕ່ງ ໂດນແຕ່ງໂຕ ແຕ່ງໃສ່ເຈົ້ານາຍນີ້. ໂອ້ ເຂົາຈຶ່ງວ່າ ປາດ ສາວລີ ໄປ ຄຽວໆ ໄປແຕ່ງເລີຍ ບໍ່ລ້າງໜ້າກໍແຕ່ງ ໄປ ໄປ ທາເລີຍ ໄປ ທາຄຣີມເລີຍ ໄປ. ຄຣີມໝົດອ້າຍ. ນະ ຈະໄດ້ເຮັດຈັ່ງໃດ ຄຣີມໝົດ. ນີ້ ເພິ່ນວ່າເຮັດຈັ່ງໃດ ເພິ່ນວ່າຊິໄປຢູ່ປ່າ ຈະເອົາຄຣີມໃສ່ມາທາ. ຝົນຕົກຊິເອົາແຕ່ຂີ້ຕົມແລ້ວມາທາ. ເພິ່ນມາແລ້ວ. ໂອ້ຍ ອ້າຍໃຫຍ່ເຮົາມາແລ້ວ. ສະບາຍດີອ້າຍ. ໂດຍ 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 ຂອບໃຈ. ໂດຍ ໂດຍ ໂດຍ. ຫຍັບມານ້ອງ. ມາແລ້ວ ມາແລ້ວ. ນີ້ເຮືອນສາວລີນະ. ໂດຍ ແມ່ນແຫຼະ ນີ້ເຮືອນສາວລີ. ໂອເຄ. ກໍຖືວ່າຕອນນີ້ເພິ່ນ ເຮືອນຢູ່ແລ້ວເນາະ. ເມື່ອກີ້ມີຜູ້ໜຶ່ງ 2019 ຫຼື 17 ນີ້ ອ້າຍມາທີ່ເມືອງບານາກອງ. ໂດຍ ໂດຍ. ກໍຊື່ວ່າບຸນນີ້ນະ ປ່ຽນຊື່ຕິ. ບຸນໄທບໍ່? ຕະກີ້ລາວວ່າຊື່ບຸນ. ໂອ້. ບຸນນ້ອຍຕໍ່ມານີ້ຕື່ມ. ແຕ່ວ່າເຂົາແມ່ນເຜົ່າອັນເຜົ່າກະລີນີ້ນະ. ໂດຍ ໂດຍ. ແມ່ນ ໜ້າຈະແມ່ນອັນ ນີ້ຕິ ຊື່ບຸນນະ. ຊື່ບຸນແທ້. ຄຳນ້ອຍຫວາ? ເອີ ຄຳນ້ອຍຢູ່ຫັ້ນ. ໂດຍ ເພິ່ນຢູ່ຫຼັງນັ້ນ. ໂອ້. ໂດຍ. ກໍປ່ຽນຊື່ຕະຫຼອດຕິບໍ່? ໂດຍ ແມ່ນແຫຼະ. 2019 ຫຼື 2017 ນີ້ມາຜູ້ໜຶ່ງນະ. ເອີ ໂດຍ ໂດຍ. ມານຳຊຸດກາງ. ໂອ້ ແມ່ນບໍ່? ໂດຍ ໂດຍ. ຕອນນີ້ເຮົາຊິ ວ່າຄັນເຮົາບໍ່ຕໍ່ຫັ້ນນະ ເພາະວ່າເຮົາຈົນຕັດຕົວນີ້ອອກ ແລ້ວເອົາຄັນໄດລົງມານີ້ ແລ້ວເຂົ້າທາງຂວານີ້ ເຮັດຄັນໄດສອງທາງ. ເອີ ຄັນໄດສອງທາງ ຕາມແບບມັນ. ເຮືອນຢູ່ດີໃຈບໍ່? ຄັນກັນເກັບແບບຕົວນີ້ມາ ດີໃຈນຳ. ຮະ? ຕົວນີ້ມາ. ບໍ່ ຄັນຕາມແບບແຕ່ຄືເອົາມຸງມານີ້ເລີຍ ແລ້ວຕົວນີ້ບໍ່ມີຄັນໄດ. ຄັນຕາມແບບມັນມາຕາມຕົວນີ້. ເອີ ເອີ ຄັນວ່າເຮົາດັດແກ້ແບບ ເຮົາກໍເພື່ອວ່າຕົວຈິງເນາະ ຕົວຈິງນີ້ເຮົາກໍຕໍ່ຕົວນີ້ມາເພື່ອວ່າບໍ່ໃຫ້ມັນມຸງຄັນໄດລົງໄປ. ເຮັດຈິງນີ້ ເຮັດໄດ້ນີ້ ເຮັດຄັນໄດຢູ່ເທິງພຸ້ນນະ. ຕໍ່ເທິງຫົວ. ເອີ ຕໍ່ເທິງພຸ້ນເດ. ໂດຍ. ເຮັດຄັນໄດຊັ້ນນີ້ນະ ເວລາໄປແຕ່ງຄົວກິນງ່າຍ ໄດ້ລົງພີ້ໄປ. ແຕ່ວ່າລົງນີ້ມັນຊິຕ່ຳນີ້ ໂອ້ຍ ນີ້ ໂອ້ ນີ້ມັນຕ່ຳນີ້. ແມ່ນ ແມ່ນ. ມັນຕ່ຳ. ເຈົ້າມຸງມາພີ້ນະ ມຸງນີ້ດີກວ່າ ນີ້ ງ່າຍກວ່າບໍ່? ຕອນນີ້ ມື້ນີ້ທີ່ວ່າທາງຂັ້ນເທິງເຮົາມາກວດງານເນາະພີ່ນ້ອງເນາະ ກວດງານທີ່ວ່າຜ່ານການທີ່ວ່ານັ້ນເນາະ ກໍມີຫຼາຍຢ່າງ ອັນໃດທີ່ຄວນດັດແກ້ ແລ້ວກໍເພີ່ມເຕີມອີກພີ່ນ້ອງເນາະ. ເອີ້ນບຸນມີ. ເອີ ແມ່ນ ແຕ່ວ່າຄັນຕາມແບບມັນລະແມ່ນ ເອົາໄປນີ້ເລີຍ ໂລດມານີ້ເລີຍ ຕາມແບບມັນນະ. ຄັນບໍ່ຖືກກໍບໍ່ຫັກ. ເອີ ມັນກວ່າມັນ 2 ຄູນ 3 ນີ້ ຄັນຖ້າເອົາຕົວນີ້ໂລດມາເລີຍນີ້ ມັນຊິເປັນ 2 ຄູນ 5 ມັນກວ່າ. ແລ້ວໂຕເກາະມັນໂຕນີ້ນີ້ ຕາມແບບມັນເດີ. ເອີ ຕາມຝຣັ່ງເຂົາກໍແນວນັ້ນ. ບໍ່ ມັນ ເຈົ້າໄປເບິ່ງຕາມບົດອັນກອງທັງປຸງແຕ່ງນີ້ ກັບຝຣັ່ງກັບແຜນຄິດໄລ່ນີ້ນະ ມັນບໍ່ຖືກ ບໍ່ຖືກກັນ. ເພາະວ່າແຜນຄິດໄລ່ກັບຝຣັ່ງນີ້ມັນເຂົ້າກັນແລ້ວ. ແລ້ວຄັນເຈົ້າຊິໄປເອົາຕາມອັນບົດແຕ່ງເຮັດມາໃຫ້ຫັ້ນນັ້ນ ບໍ່ຖືກກັນ ບໍ່ຖືກ. ເອີ ບໍ່ຖືກກັນ. ຕ້ອງມາເບິ່ງຕາມອັນນີ້ເດ ຕາມສະກາງຂອງເມືອງເຮັດໃຫ້ຊີ້ນະ. ຫຼັງນີ້ຈະ ຫຼັງນີ້ຈະເປັນຢູ່ນະ ແບບ ຫຼັງນີ້ມີຢູ່ໜຶ່ງ ພໍ່ຄິງ ສອງ ແມ່ມິດ ສາມ ຕິກ ສີ່ ບຸນຫຼອດ ສີ່ຄົນຫຼັງນີ້ນະ. ຫຼັງນີ້ມີໜຶ່ງ ສອງ ສາມ ສີ່ ສີ່ຄົນ. ລອງຄລິບອັນພວກອັນຢູ່ປ່າລະດົມມາໝົດເລີຍນີ້. ໂດຍ ໂດຍ ຍັງຕື່ມປະມານສາມຄົນ ສີ່ຄົນ. ໂດຍ. ອໍ ຍັງຜູ້ໜຸ່ມຕິ? ໂດຍ ຍັງຜູ້ໜຸ່ມ ແຕ່ວ່າເຂົາເຈົ້າກໍຊິມາໝົດແຫຼະ ເຮືອນຫຼັງສຸດທ້າຍພຸ້ນ. ອໍ ຫຼັງສຸດທ້າຍພຸ້ນ. ໂດຍ ໂດຍ. ດຽວນີ້ເພິ່ນມາກວດແບບເນາະ. ເອີ ເບິ່ງຄລິບນ້ອງຕະຫຼອດຢູ່. ໂອ້ ຂອບໃຈ. ອັນນີ້ຄືວ່າຄັນໄດມີແຕ່ລວງນີ້ແທ້ເນາະ. ແຕ່ລວງນີ້ ເບື້ອງດຽວຄັນໄດ. ເບື້ອງດຽວແມ່ນແຫຼະ. ມາກວດເບິ່ງຕາມແບບ ອັນນີ້ແຜນທີ່ ອັນນີ້ແມ່ນພື້ນທີ່ ຕົວນີ້ແມ່ນນະ. ແມ່ນແຫຼະ ແຜນ ຢູ່ ນີ້ ອັນນີ້ຕອນເຮັດທຳອິດ ອັນນີ້ເນື້ອທີ່. ແຕ່ອັນມຸງຄັນໄດກໍບໍ່ມີເນາະ. ແມ່ນ ແຕ່ວ່າຄັນເພີ່ມເຕີມກໍດີ ກໍເພາະມັນ ແມ່ນ ຢ້ານຝົນຖືກເນາະ. ແມ່ນໆ. ຄັນວ່າບັງຝົນໄດ້ກໍຖືວ່າກຸ້ມດົນໄດ້ໄມ້ນີ້. ແມ່ນລະ. ຄັນຖືກຝົນຊະນິດມັນບໍ່ກຸ້ມດົນ. ໂດຍ ໂດຍ. ດົນໄປມີແຕ່ຂົ້ວນະ ຍັນ ແມ່ນ ແມ່ນແຫຼະ. ຊັ້ນກໍຊິໄດ້ເພີ່ມເຕີມແບບນີ້ນີ້ແຫຼະ ຕໍ່ໄປນີ້. ໂດຍ ສະເໜີເພີ່ມເອົາເນາະ. ຫຼືວ່າມຸງພຽງເລີຍໄດ້ບໍ່? ແມ່ນແຫຼະ ຍິງມາໃສ່ຕົວນີ້ເລີຍເນາະ ຍິງໃສ່ນີ້ແລ້ວກໍມຸງເພື່ອ ແມ່ນແຫຼະ ກໍດີກໍງ່າຍກໍເນາະ. ມຸງພຽງກໍດີ ແຕ່ວ່າ ຂອງປະທານ ເດີຕໍ່ໄປເລີຍ ມຸງພຽງເລີຍນະ. ຊຸມໄປແງບລົງທີ່ຕື່ມ ມັນກວມເບິ່ງນີ້ ເອີ ມັນກວມເບິ່ງນີ້ ຄັນ ອ້າຍ ຄັນເຮົາແງບໄປພຸ້ນ ມັນ ອັນຝົນມັນຊິເຂົ້ານີ້ ນີ້ ດຽວນີ້ມັນກໍລົງ ໂອ້ ແນວໃດກໍລົງເນາະ. ເອີ ມັນບໍ່ຮຸ່ມເດ້. ເອີ ເພາະທາງ ແມ່ນແຫຼະ ອັນນີ້ທາງໃດແມ່ນແລ້ວກໍປຽກ. ເດີ ໃກ້ໜ້າເດີ ໃກ້ໜ້າເດີ. ລົງໄປກອດລົມນຳທາງປະທານກ່ອນເດີ. ບັດນີ້ຊິເພີ່ມເຕີມ ຫຼືວ່າຊິຫຍັງຕາມ. ໂອ້ ຝົນຕົກພີ່ນ້ອງມື້ນີ້. ນີ້ນະ ເທລະບຽງຕົວນີ້ ຫຼັງຈາກມັນເກາະ ເຂົາເຈົ້າເລາະ ເທ ເລາະ ເທມານີ້ ແລ້ວຕົວນີ້ກໍເທ ເພາະວ່າຕົວນີ້ເປັນບ່ອນເຊາະນ້ຳເລີຍ ບໍ່ເທບໍ່ໄດ້ຕົວນີ້. ມີແຕ່ວ່າອັນນີ້ກໍສົມມຸດວ່າຫຼັງໜຶ່ງ ເພາະວ່າຢາກໃນ 12 ເສົານີ້ມັນຢູ່ນີ້ແລ້ວເດ້ ເພາະວ່າຕີນເສົາກໍຢູ່ໃນນີ້ ແລ້ວກໍເທແທ່ນຄັນໄດນີ້ກໍມາອອກມາໝົດແລ້ວເດ້ ແມ່ນບໍ່? ຫຼັງໜຶ່ງ 12 ເສົາ ມັນຢູ່ຄັນໄດນີ້ ເບິດເບິ່ງໄດ໋ວິຊາການນະ ເສົາ ໃຫ້ເຂົ້າໃຈໄດ໋ ເສົານີ້ປະມານຈັກເປົາ ແລ້ວໂຕນັ້ນເຮົາກໍຊິແມ່ນເປົາໜຶ່ງເດ້ ຕີນຄັນໄດນັ້ນນະ ອັນນີ້ສາມເປົາ ສາມ ສີ່ ອັນນີ້ນະ ເສົານີ້ກໍເປົາໜຶ່ງໄດ້ຈັກຕົ້ນ. ຜູ້ຍິງຜູ້ໜຶ່ງມາບໍ່ຊັ້ນ? ເອົາ ມາຕິດລົດມາຫ້ອງການຊື່ໆ. ກໍເລີຍວ່າມາພີ້. ໂອ້ ມາຫ້ອງກວດກາ. ພະນັກງານກວດກາ ພະນັກງານຫ້ອງການກວດກາ ຕິດລົດມານຳ. ເພາະວ່າ 12 ເສົານີ້ອາດຈະພໍດີແລ້ວນີ້ ຢູ່ໃນນີ້ກໍສອງເສົາແລ້ວນີ້ ສາມ ນີ້ກໍເປັນຫົກ ຫົກແລ້ວນີ້. ຫົກກໍຍັງຫົກ. ຫົກກໍພໍດີເດ້ນີ້ເນາະ ພໍດີ. ຍັງຫົກນີ້ແຄ່ນີ້ ລະບຽບນີ້ ມີຄວາມໝາຍກໍວ່າຢ່າງນີ້. ອາດຈະພໍ. ລອງຄິດນຳກັນເບິ່ງດູ. ເພາະວ່າເຮົາເຮັດໃຫ້ເຕັມພໍແລ້ວ ເພາະວ່າກິນໄປມີຫົກແລ້ວ ຍັງໄດ້ຫົກເປົາໜຶ່ງເດ້ເນາະ. ໄດ້. ໂອ້ຍ ຂ້ອຍມີແຮງຫຼາຍ. ທາງນັ້ນມັນສອງຫຼັງສູງ. ແຕ່ວ່າເທອອກແມັດໜຶ່ງກໍໄດ້. ບໍ່ ຄວາມໝາຍປູນທີ່ເຮົາຄິດໄລ່ມານະ ປູນທີ່ເຮົາຄິດໄລ່ມາທຳອິດວ່າເຮົາຢາກເທພື້ນນີ້ໝົດ ແຕ່ຕາລາງນີ້. ແຕ່ວ່າປູນ 12 ເປົາຫັ້ນນະ ມັນບໍ່ພໍທີ່ເຮົາໄລ່ຕາລາງໜຶ່ງ 12 ເປົານະ. ໂອ້ ງົບບໍ່ພໍ ບໍ່ພໍ. ແລ້ວເຂົາໃສ່ໄປແລ້ວຫົກເປົາ ຍັງຫົກເປົາ ແລ້ວເຮົາຊິໃຫ້ປູໃສ ຈັ່ງໃດນາຍຊ່າງຖາມນີ້ນະ. ເຮົາຊິປູນີ້ ແລ້ວຊິປູ ປູທາງຍ່າງນີ້ບໍ່ ໄປຫາຄັນໄດຫັ້ນບໍ່ຫັ້ນນະ ກັນເປື້ອນນີ້ນະ. ກັນເປື້ອນນີ້ນະ ຖ້າວ່າ FC ເຂົາເຈົ້າຄັນຢາກຊ່ວຍເຫຼືອນະ ແຕ່ລະນັ້ນ ເຮົາຈະເອົານະ. ປູນີ້ເອົາໄປເຮັດເປັນທາງຍ່າງໄປເລີຍ. ແລ້ວກໍຕົວນີ້ເປັນ ເລີຍ ບໍ່ມີທາງຍ່າງ ມັນທຸກຫຼັງເລີຍ. ທຸກຫຼັງແທ້ ເພາະວ່າແຕ່ລະຫຼັງຍັງຫົກເປົາ ຫົກເປົາ. ແຕ່ລະຫຼັງຍັງຫົກເປົາເດ້. ມັນຄືຍາວໄປ ລຽນໆກັນໄປເລີຍ. ຫົກເປົາຕໍ່ກັນເລີຍ ທາງຍ່າງໄປເລີຍ ນະ. ຕໍ່ໄປພຸ້ນເລີຍຫວາ? ຕໍ່ໄປເລີຍ. ເພາະວ່າມັນຈະວ່າງຢູ່ນີ້ ມັນຈະວ່າງຢູ່ບ່ອນລະຫວ່າງເຮືອນຕໍ່ເຮືອນນີ້. ເປົາກໍຍັງວ່າພໍດີ ກໍຍັງວ່າເດີ. ຄັນອັນນັ້ນ ອ້າຍ ອັນສອງຫ້ອງທາງນັ້ນພໍບໍ່? ຄັນວ່າຫົກເປົານະ ສອງຫ້ອງທາງນັ້ນບໍ່ພໍນີ້. ສອງຫ້ອງໃຊ້ພື້ນຫັ້ນນະ. ບໍ່ພໍ ບໍ່ພໍນີ້. ກວ້າງກວ່ານີ້ເດ້. ໂອ້ ຫົກເປົາພໍແທ້ຫ້ອງໜຶ່ງນະ. ມັນມີໄດ້ຫ້ອງ ສອງຫ້ອງນະ ມັນໄດ້ເຮັດເປັນທາງນີ້ໄດ້ ຢູ່ຫົກເປົາ. ອັນນີ້ເທຊື່ໄດ້ພໍ. ຄັນວ່າ ເທຊື່ໆໄດ້ພໍ. ຄັນ ຊື່ໆ ບໍ່ ເອົາໄມ້ກັ້ນໄວ້. ຄັນວ່າພໍແລ້ວ ຢ່າຫາເທທາງນັ້ນ ແລ້ວທາງນີ້ພວກນ້ອງຊິລະດົມມາ. ໂຕນີ້ເດ້ ກໍວ່າແຫຼະ ນ້ອງຊິລະດົມມາ. ໂຕນີ້ກໍບໍ່ເຮັດ ເຮົາເຮັດແຕ່ອັນໂຕນັ້ນ. ເຮັດແຕ່ສອງຫ້ອງ. ເພິ່ນ ຄວາມໝາຍເພິ່ນລະຢາກເຮັດບ່ອນກິນເຂົ້ານະ. ແມ່ນໆ ຄວາມໝາຍ. ແລ້ວກະນັ້ນແຫຼະ ພວກນ້ອງຊິຄ່ອຍລະດົມບັດນີ້ ໂຕນີ້ນະ ໜຶ່ງ ສອງ ສາມ ສາມຫ້ອງນີ້ນະ. ເຮັດແຕ່ເຕົາໃຫຍ່ຫັ້ນ. ແມ່ນແຫຼະ. ບ່ອນກິນເຂົ້າກໍຢູ່ເທິງພີ້ນະ. ບໍ່ ກິນຕໍ່ໄປກິນເຂົ້າຢູ່ເທິງແລ້ວມັນອວຍ. ແລ້ວຖ້າຊິຄົວແລ້ວກໍມາກິນຢູ່ນີ້ ແລ້ວກໍເອົາມາມ້ຽນຢູ່ເທິງເປັນບ່ອນນັ່ງຫຼິ້ນ ແລ້ວກໍບ່ອນນອນຫັ້ນນະ. ເອົານີ້ແມັດໜຶ່ງແລ້ວກໍ ອັນນັ້ນ ມີແຕ່ທາງນີ້ບໍ່ຖ້າເຮັດກໍໄດ້ ພວກນ້ອງຊິລະດົມເອງ ພວກລູກຊິລະດົມເອງຫັ້ນນະ. ແລ້ວມີແຕ່ຢາກໄດ້ແຕ່ສອງຫ້ອງແຫຼະ ບ່ອນກິນເຂົ້າຫັ້ນແຫຼະຫັ້ນນະ. ເອົານີ້ກ່ອນມາ ເອົານີ້ກ່ອນ ຕຳນີ້. ເພາະມັນຕ່ຳ ມັນຊິປັບ ເພາະວ່າຖ້າຄັນເຮົາເຮັດບໍ່ຮັບປະກັນ ມັນຊິແຕກເນາະ. ລອງເບິ່ງເນາະ. ວ່າສູ້ຢາກໃຫ້ໄດ້ສອງຫ້ອງຫັ້ນ ພີ່ນ້ອງເອີຍເນາະ. ອັນນີ້ຄ່ອຍວ່າກັນ. ສຳຄັນລະຢາກໄດ້ຫ້ອງຍາວນີ້ແຫຼະ. ໄດ້ຢູ່ ເຮົາບໍ່ມີການປົກປ້ອງ. ບໍ່ຖ້າໃສ່ຄານດອກເຮົາ ມີແຕ່ວ່າເຮົາເອົາໄມ້ມາຕັນນີ້ ຕັນ 2 ແມັດ ບໍ່ຮອດ 2 ແມັດ 50 ຊັ້ນນະ ບໍ່ຖືກຕາມປະລັງຊັ້ນນະ ຄື 4 ແມັດ. ລູກ ຢ່າດີ້ນເດີ ຢູ່ເທິງນະເດີ ຕິກ ບໍ່ຕ້ອງດີ້ນເດີ ເພິ່ນຢູ່ຂ້າງລ່າງເດີ ຈອມ ຄ່ອຍເດີລູກເດີ. ຄູນຫົກນະ ທັງໝົດນີ້ນະ ຫຼຸດໄປຫຼາຍເຕີບເລີຍ ບໍ່ຖືກຕາມປະລັງນີ້ນະ. ມີຕະລັງນີ້ ຫຼຸດກົດ ມາກົດ ບໍ່ ສັນຍາເພິ່ນກົດ ມັນບໍ່ໄດ້ກົດຫັ້ນໂອ້ ກໍມາຢູ່ ມາຫັ້ນນະ ມາ ຊ່ວງມາ ມາແຕ່ຕອນ ມາແຕ່ເຮົາຜູ້ດຽວ ວິຊາໂຍທານະ. ຊັ້ນກໍລົມກັນຍາກເນາະ. ປະຢັດໄມ້ມັນຍັງບໍ່ພໍຈະເລີຍ ໄມ້ຍັງບໍ່ພໍເດ້ ຕາມນັ້ນບໍ່ພໍເນາະ. ຕາມເອົາໄປຕາມຕະເກົ່າຍັງບໍ່ພໍເທື່ອ. ແມ່ນ ຍັງມາເພີ່ມຢູ່ໄມ້ 48 ຄັນໄປສູ້ຊະ ເຈົ້າໄລ່ມັນແຮງຫາຍ ຄັນວິຊາການບໍ່ໄປແກ້ໃຫ້ແຮງຫາຍ ເຈົ້າໄລ່ມັນແຮງຫຼາຍອັນບໍ່ມີ. ອາໄຫຼ່ສະເພາະ ມັນມາໄລ່ ມາເບິ່ງເອົາ ແຕ່ຈິງແລ້ວອັນໃດກໍອັນບໍ່ພໍເດ້ນະ. ເອີ້ນວ່າປູກເຮືອນແລ້ວໄມ້ບໍ່ມີ ປູກເຮືອນ ໄມ້ສອງໄມ້ບໍ່ພໍ. 5 ຄູນ 6 ເນາະ ໂດຍ ແມ່ນແຫຼະ. ລູກ ຢ່າດີ້ນເດີລູກເດີ ເອີຍ ຈອມຢູ່ນັ້ນແຫຼະ. ເອີຍ ໄອ້ຄູນ ເອີ້ນຈອມ ເອີຍ ຈອມ. ຄັນຖ້າວ່າອີງໄປຕາມເພິ່ນນຳສະເໜີ ລາວຈະເຮັດໃຫ້ເຮົາມີກະໄດ້ ໃນຈຳນວນຫົກເປົ້ານະ. ເພິ່ນຈະກິນເຂົ້າຢູ່ນີ້ ດຽວບໍ່ໃຫ້ເທທາງ ມີແຕ່ວ່າໃຫ້ເຂົາອັນໄມ້ປອງເອົາ ລາວພໍບໍ່ ສົມມຸດວ່າເຮົາເອົາໄມ້ປອງທາງນອກໄດ້ນີ້ ຄັບ ດີນາເນາະ ປອງທາງນອກ ອັນນີ້ປອງທາງນອກ ລາວເຮັດນີ້ພໍບໍ່? ຄັນບໍ່ພໍລະທາງນີ້ໃຫ້ລາວແມ່ນ ທາງນີ້ໃຫ້ລາວແມ່ນເອົາໄວ້ທາງນອກ ທາງນີ້ໃຫ້ເອົາໄວ້ທາງໃນ. ເອົາ ກໍທຳມະດານະ ມັນເພື່ອວ່າ ເພື່ອຫຍັງ? ເພື່ອວ່າເປັນຫ້ອງນ້ຳເດ້ ເພາະວ່ານ້ຳຝົນຕົກເກີດມາ ມັນຊິດິນຊິຍຸບລົງ. ໂຕນີ້ ບໍ່ ຈະໄດ້ກົ້ນຫ້ອງອັນນີ້ ໂຕນີ້ເອົານ້ຳຕ້ອງໄດ້ເຮັດຫ້ອງ. ແມ່ນແຫຼະ ກົ້ນຫ້ອງ. ໂອ້ຍ ສ້າງບໍ່ທັນໝົດເນາະ ເຂົາຈະວ່າ ຕ້ອງໄດ້ຊອກງົບປະມານມາ. ມີແຕ່ວ່າເຮັດອັນນັ້ນ ເຮັດອັນນັ້ນ. ໂຕນີ້ນີ້ ເຮົາໃສ່ໃນເສົາຊະເນາະ ອັນແປ້ນແບບນີ້ນະ. ໂດຍ ໂດຍ. ຫັ້ນນະ ບໍ່ ຄັນໃສ່ນອກລະບັດເຮົາຈະກໍ່ຄານເດ້ ຈົ່ງໄວ້ ເຂົາກໍຂຸດຫ້ອງເລີຍ. ບໍ່ ບັດຖ້າຫາກວ່າ ອ້າຍ ບໍ່ເປັນຫຍັງດອກອ້າຍ ເຮົາເອົາໃສ່ຄວາມກວ້າງໃຫ້ມັນສະເໝີກັນເລີຍ ບໍ່ເປັນຫຍັງດອກ. ໜ້າຈະບໍ່ເປັນຫຍັງຕິ. ແມ່ນແຫຼະ ມັນບໍ່ງາມ ເປັນ ຄັນຖ້າຫາກວ່າໃສ່ໃນແລ້ວ ທາງນີ້ ທາງນັ້ນໃສ່ ແນ່ ແນ່ອ້າຍ ແນ່ ແມ່ນແຫຼະ. ຄັນຊິໃສ່ທາງໃນນີ້ໄດ້ ເພາະຕໍ່ໄປເຮົາເທ ເຮົາຈຶ່ງເອົາມາສູ່ນີ້ເລີຍ. ອັນນີ້ເອົາທາງໃນກໍໄດ້. ມັນກໍບໍ່ຈັບກັນຄືເກົ່າ. ວ່າ ດຽວນີ້ນີ້ ຄ່າມັນກໍສູງກວ່າພື້ນເຂົາ. ນີ້ ຄັນຖ້າຢາກເຮັດນະ ໂຕນີ້ເຮົາຕີອ້ອມພຸ້ນແລ້ວ ສະເພາະ 20 ເຊັນບ່ອນຫ້ອງນີ້ນະ ເຮົາກໍຂຸດເປັນຫ້ອງເປັນຄານ ເປັນຄານແລ້ວເທລວມກັນກັບພື້ນຂອງຄານເລີຍ. ບໍ່ລະ ອີເທຄານ ຄານກັບພື້ນເທພ້ອມກັນເລີຍ. ສົມມຸດບໍ່ເທຄານກໍໄດ້ຕິ. ໄດ້ ໄດ້ ໄດ້. ບໍ່ຖ້າເທກໍໄດ້ດອກ ເພາະມັນເທພື້ນເລີຍ. ແມ່ນ ແມ່ນ ແມ່ນ. ໂອ້ ແຕ່ວ່າບ່ອນເຮົາວ່າເປັນຄານນີ້ ໃຫ້ມັນຂຸດລົງຈັກ 20 ເຊັນ. ມັນໜາກວ່າ ກໍໃຫ້ມັນເປັນຄານ. ອໍ ແມ່ນ ແມ່ນ ແມ່ນ. ແລ້ວເຮົາຢາກເອົາເຫຼັກຕອກໄວ້ກໍຕອກ. ເຮືອນເຮົາແຕ່ກີ້ນະ ເຫຼັກຕະປູຕອກຍາວມາຂ້າງນີ້. ແມ່ນ ແມ່ນ. ກໍຈັບເລີຍ ບໍ່ທັນ. ຄວາມໝາຍອ້າຍເພິ່ນວ່າ ອ້າຍແສງ ເພິ່ນບໍ່ຢາກໃຫ້ອັນແບບວ່າຕີພຽງຊີ້ນະ ແລ້ວວ່າເຂດນີ້ເຮົາກົນລົງໜ້ອຍໜຶ່ງຫັ້ນນະ. ກົນເປັນຫ້ອງຄືຄານນີ້ແຫຼະ. ບໍ່ເຮັດຄືຫ້ອງນ້ຳ ຫ້ອງນ້ຳນີ້ກວດພຽງແລ້ວມັນຕອກໃສ່ເອົາລົງເລີຍ ບໍ່ລົງຈັກໜ້ອຍເລີຍຫ້ອງນ້ຳນະເນາະ. ແມ່ນບໍ່? ເຮັດເຮືອນສອງຊັ້ນແຫຼະເນາະ. ຫັນບໍ່ ເວລາເຂົາຊິເທພື້ນ ເຂົາບາຍຄານພ້ອມເລີຍບໍ່? ເນັ່ງເຫຼັກໄປແລ້ວກໍ ມັນຕ້ອງຄັນໄດ້ສອງທາງ ເນາະ ເຫຼັກພື້ນເຫຼັກຄານ ແລ້ວກໍເທລົງເລີຍ ເທບາດດຽວເລີຍ. ອັນນີ້ຄືກັນ ຄັນເຮົາເຮັດເຮັດກໍໄດ້ເນາະ ຄັນເຮົາເທຄານເຂົ້າມາກໍເທພື້ນໄປເລີຍ. ເພາະວ່າເພິ່ນວ່າຕາມແບບແລ້ວ ແນວໃດກໍເອົາປະຕູດຽວຊັ້ນນະ. ນ້ອງຄິດວ່າຕົວນັ້ນນີ້ໜ້າຈະໄດ້ເຈາະປະຕູນີ້ ນ້ອງຊິຄົ້ນຄວ້າທາງເຈາະ ດັດແກ້ ແຕ່ວ່າຂໍໃຫ້ມັນໄດ້ສ່ຳນີ້ກ່ອນ. ໂດຍ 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 ແມ່ນແຫຼະ ຕາມແບບນີ້ກ່ອນ ເອົາຕາມແບບໄປກ່ອນ. ຄືບໍ່ໃຊ້ໄມ້ມອບ ຄືອ້າຍບອກນ້ອງຫັ້ນແຫຼະ ເຈົ້າຄືສອງທາງເອົາ. ແມ່ນແຫຼະ ແມ່ນແຫຼະ. ຕາບໍ່ສຸດຕາແຕ່ລະບ່ອນຫັ້ນນະ ທາງອັນໂຕນເປັນປ້ອງຫັ້ນ ໃຊ້ໄມ້ມອບເດີ ບໍ່ແມ່ນ. ໂຕນີ້ໄດ້ມອບແທ້ ໂຕບ້ານນີ້ໄດ້ມອບແທ້ ເຂົາຍັງບໍ່ທັນມອບເທື່ອນະ ມັນຍັງບໍ່ທັນແລ້ວ ແຕ່ບ້ານຍັງບໍ່ໄດ້ໃຊ້ເທື່ອເດ້. ອັນນີ້ນີ້ ໄມ້ມອບນີ້ໃສ່ລົງມານີ້ ອັນ ອ້າຍ ມາເບິ່ງໂຕນີ້ຫານ້ອງເດ້. ອັນແບບນີ້ເຮົາຊິເອົາແບບນີ້ເລີຍບໍ່ ຖືວ່າສຳເລັດເລີຍຫວາ ຫຼືວ່າເອົາມາລົງມາຕື່ມອັນໜຶ່ງ? ນີ້ ໂຕໃດ? ນີ້ ອັນນີ້ ນີ້ ເອົາລົງມາຕື່ມອັນໜຶ່ງ ອັນນີ້ເນາະ. ມອບລົງມາ. ອັນນີ້ບໍ່ຈຳເປັນກໍໄດ້ ເພາະວ່າເຮົາສ້າງແຕະດຽວເດ້. ຄັນວ່າຄົນລະແຕະ ເຮົາໃສ່ກໍໄດ້. ຄັນຄົນລະແຕະລະ ຄັນແມ່ນອັນນີ້ມັນຕັດຂາດມາ ມັນຕ້ອງໄດ້ໃສ່. ເພາະວ່າໂຕ ນີ້ເອົາໃສ່ຄວາມງາມຊັ້ນແຫຼະ ຄັນວ່າອັນ ຄັນນັ້ນລະກໍອັນນັ້ນ. ໂອ້ ນັ້ນແຮງງາມ ໂອ້ ໂຊລາຍໄມ້ສານນີ້ເດ້. ແມ່ນແຫຼະ ອັນນີ້ເປັນປ່ອງຢ້ຽມເນາະ. ປ່ອງຢ້ຽມກໍທາງນີ້ເລີຍກໍ ໂອ້ ມາໝົດ. ເຈົ້າໝ່ວງມັນນະ. ໂອ້ ຢູ່ລຸ່ມເນາະ ເອົາໄວ້ຢູ່ລຸ່ມ. ວ່າ ໄອ້ນຸ່ນ ພຸ້ນ ຢູ່ພຸ້ນ. ອັນນີ້ຊື່ຫຍັງນີ້? ຊື່ຫຍັງ? ຊື່ຄູນ. ບັກຄູນ. ນ້ອງບັກຄຳນ້ອຍຫັ້ນ ລູກບັກຄຳນ້ອຍມີຊື່ບັກບຸນແມ່ນບໍ່? ແມ່ນບໍ່? ບໍ່ ບໍ່ມີ. ມີ ຕອນນັ້ນຊື່ບັກບຸນ. ມີແຕ່ບຸນຊົງ. ນ້ອງບັກຄຳນ້ອຍແລ້ວມັນ ເປັນຈັ່ງໃດບຸນຊົງ? ໂອເຄເດ້ ໂອ້ ພັດທະນາດີເດ້ ຮູ້ຈັກວຽກຈັກງານ. ຕົກລົງຢູ່ເນາະ. ໂດຍ ລ້າງຖ້ວຍລ້າງບ່ວງທຸກອັນ. ດຽວນີ້ນີ້ຍັງມີຕື່ມຜູ້ໜຶ່ງ ອັນຜູ້ເອື້ອຍລາວຫັ້ນ ເຂົາເຈົ້າໂທມາບອກວ່າບໍ່ມີບ່ອນຢູ່ຄືກັນ. ຢູ່ໃສ? ຢູ່ອັນນ້ຳປຸຍ ຜູ້ມາເອົາຜົວຢູ່ອັນນີ້ນະ. ເປັນພໍ່ຕ້ອງເລື່ອງ ເປັນຜູ້ເອື້ອຍ. ໂດຍ ຜົວກໍສະວ່າຜົວບໍ່ເຕັມ ເຂົາວ່ານະ. ຜົວປາກກຶກ. ຜົວບໍ່ເຕັມແລ້ວນີ້ ຢູ່ເຮືອນຂອງອັນ ຢູ່ເຮືອນພີ່ນ້ອງເດນີ້ ແລ້ວກໍບໍ່ມີບ່ອນທຳການຜະລິດມີຫຍັງແລ້ວ ເຂົາສົ່ງຂ່າວມາແລ້ວວ່າຊັ້ນ ກໍຊິໄດ້ໄປລອງເບິ່ງ. ມາຢູ່ ເພາະວ່າເປັນເຜົ່າ. ແມ່ນແຫຼະ ເຜົ່າເຂົາເດ້. ແຜນການຕໍ່ໄປພີ່ນ້ອງເອີຍ ກໍຊິໄດ້ໂອ້ລົມກັນຕື່ມ. ບໍ່ໄດ້ຕາມກັນ ບໍ່ໄດ້ຕາມທະວີເລີຍ ແຕ່ກໍຍາວ ແຕ່ວ່າ ທະວີມັນເທົ່າໃດຊັ້ນນະ? 5 ຄູນ 6 ນະ ທະວີມັນຫັ້ນນະ. ນີ້ກໍ 5 ຄູນ 6 ເລີຍຊັ້ນນະ. ບໍ່ ອັນເຕົານີ້ນະ ລະເປັນ 6.5 ຄູນ 6 ທັງໝົດນະ. ຕົວນີ້ 3 2 ນະ. 3 2 ກໍເປັນ 5 ຄູນ 6. ເຕົານີ້ເປັນ 3 ມັນເປັນ 2. ແລ້ວກໍໄດ້ຕາມອັນ ຕາມບົດສຳພາດ ບົດສຳພາດຫັ້ນແຫຼະ ຕາມບົດສຳພາດຂອງແຂວງ. ໄດ້ຕາມບົດສຳພາດຂອງແຂວງວ່າ 5 ຄູນ 6 ນະ. ເຕົານີ້ນະ ບົດສຳພາດຂອງແຂວງມັນບົດນັ້ນນະ ມັນ 2.5 ບໍ່ລອດ. ມັນມີຂໍ້ສຳພາດຊອກຫານາຍຊ່າງນະ. ເຮັດແຈ້ງການມັນຢູ່ພຸ້ນ ຢູ່ພູເຂົາອັນນັ້ນ. ແລ້ວໂຕທະວີກັບອັນນັ້ນບໍ່ຄືກັນ ບໍ່ຄືກັນ ເຂົາຈັ່ງວ່າເດ້. ແລ້ວບັດນີ້ນາຍຊ່າງນີ້ລາວບໍ່ໄດ້ແຕ້ມທະວີ ນາຍຊ່າງນີ້ນະ. ນີ້ ຍາມັນ ຄືວ່າສະເໜີລາຍການ ນີ້ ອັນນັ້ນບໍ່ຍາກດອກ ມັນໃຫ້ເຮົາປັບໄດ້ດອກ. ໂຕນີ້ນີ້ຄືກັບໂຕເຮັດແທ້ ເນາະ. ຄັນວ່າແນວນີ້ ແລ້ວນີ້ ດຽວນີ້ກວດເບິ່ງກັບນາຍຊ່າງນີ້ນະ ຄືວ່າເປັນໄມ້ເປັນຫຍັງນີ້ ເປັນການມຸງການຫຍັງນີ້ໄດ້ໝົດລະບໍ່ ຖືກຕ້ອງລະບໍ່ ເທົ່ານັ້ນແຫຼະ. ເນາະ ອັນໂຕມັນກວ້າງມັນແຄບ ອັນເຮົາປັບອັນນີ້ມັນປັບຂຶ້ນບໍ່ໄດ້ແລ້ວເດ້. ມີແຕ່ເບິ່ງອັນນີ້ຢູ່ ໄດ້ຄຸນນະພາບບໍ່ເນາະ. ແຕ່ລະຫຼັງນະ ເລື່ອງໄມ້ ເລື່ອງໄມ້ ເລື່ອງຫຍັງນີ້ໄດ້ຄຸນນະພາບ ໄດ້ຫຍັງໝົດລະບໍ່. ມີແຕ່ວ່າເຮົາຈະ ເຮົາຊິສະເໜີມານີ້ມີຫຍັງແດ່ເນາະ. ວຽກທີ່ມັນຍັງນີ້ນັ້ນ ເວົ້າເລື່ອງເທພື້ນນີ້ເນາະ ອັນໜຶ່ງ ອັນເທພື້ນນີ້ ເທພື້ນນີ້ຄືວ່າ ການຄິດໄລ່ອອກມາຫັ້ນ ປູນຫັ້ນຍັງບໍ່ພໍ ຄັນບໍ່ພໍແລ້ວ ເຮົາລະມາຕົກລົງກັນວ່າໃຫ້ເທແຕ່ອັນຫຼັງໃຫຍ່ນີ້ ສະເພາະລະບຽງບໍ່ເທ ເພາະວ່າອາໄສກິນເຂົ້າຢູ່ນີ້ ອັນນີ້ອັນໜຶ່ງ ອັນສອງມາກະເທອັນ ໂຕນັ້ນນີ້ຄືວ່າຢາກ່ອນເນາະ ເຂົາມີທາງໄວ້ເທຫັ້ນກັບເທທາງຍ່າງ ແລ້ວບໍ່ນຳມາຂໍໃຫ້ເທນີ້ ເຮັດບ່ອນກິນເຂົ້າ ວ່າຊີ້ຊະ. 3 ແມັດຄູນ 6 ເນາະ ຄູນຕໍ່ໜຶ່ງໄດ້ 2 ແມັດ. ມັນກໍຂຶ້ນກັບໜ້າກັບບາງ ໜ້າກັບບາງ. ບໍ່ ມາດຕະຖານມັນນະ. ເຮົາບໍ່ໄດ້ເວົ້າອັນນັ້ນ. ບາງເທື່ອປູນເປົາໜຶ່ງໄດ້ 3 ແມັດພຸ້ນກໍໄດ້. ແມັດກ້ອນໜຶ່ງກໍຫົກເປົາ. ຮະ? ແມັດກ້ອນໜຶ່ງກໍຫົກເປົາ. ແມັດ ຄືເປື້ອນກັນ ເປື້ອນ ຄືມີກະຕຸ່ມກັນເປື້ອນ ແມັດກ້ອນໜຶ່ງນະ. ໃສ່ເນື້ອທີ່ມັນນະ ບໍ່ເອົາຕາມຫຼັກການຫຼາຍກໍໄດ້. ອັນນີ້ນີ້ມັນແບບວ່າມັນສູງເດ້ນີ້ເນາະ 20 ເຊັນພຸ້ນເດ້ນີ້. ໜາກໍໄດ້ ໜາໄດ້ນີ້ນະ. ຂອງມັນບໍ່ໄດ້ຮັບນ້ຳໜັກຫຍັງເລີຍນີ້ນະ ມີແຕ່ຄົນໄດ້ວຽກຊື່. ພີ່ນ້ອງເອີຍເນາະ ພົບກັນຕໍ່ໄປ ເພາະມີຫຼາຍວຽກທີ່ເຮົາພວກຈະໄດ້ສະເໜີຮ້ອງຂໍ ແລ້ວກໍແກ້ໄຂ. ຊຸດນີ້ເວົ້ານຳສູ່ໃຫ້ໄດ້ຕົວນີ້ກ່ອນເນາະພີ່ນ້ອງ ບ່ອນກິນເຂົ້າຂອງເຂົາເຈົ້າເນາະ ແລ້ວບ່ອນນັ້ນຄ່ອຍວ່າກັນເນາະພີ່ນ້ອງເນາະ ນະ. ພ້ອມເຮົາເອົາຕົວນີ້ເຮັດບ້ານເທົ່ານັ້ນເລີຍ. ໄດ້ເລີຍ. ອີກແລ້ວ ເພີ່ມກໍໃຫ້ເພີ່ມໃຫ້ໄດ້ວ່າເນາະ. ບໍ່ ເລື່ອງນີ້ເຈົ້າບໍ່ວ່າຊະນັ້ນ ມັນມີຫຼາຍອັນທີ່ມັນຜິດພຽນຢູ່ນີ້ ແຕ່ວ່າເຮົາຢາກໃຫ້ເພີ່ມຕົວນີ້ ມີແຕ່ວ່າເຈົ້າແປງໂຄ້ງ ປັບຊື່ໆ ປັບຊື່ໆ. ມັນໄດ້ເຮັດວົງກົມໃສ່ດີບໍ່? ຈົບດີບໍ່? ຫຼືເອົາຕາມນັ້ນເລີຍ? ເອົາ ເອົາ ກໍຊິຖາມຄືນຈັ່ງຊັ້ນແຫຼະເນາະ. ມັນກໍຕ້ອງໄດ້ໃສ່ຫັ້ນແຫຼະນະ ແຕ່ວ່າເຮົາຊິເຮັດແບບໃຫ້ມັນດີ ໃຫ້ມັນ ບັນຫາເລື່ອງເຮັດໄດ້ ແຕ່ວ່າບັນຫາໄມ້ເຮົານີ້ມັນໝົດນີ້ນະ. ມັນຕ້ອງໄປ ເຂົ້າໄປຫາ ເຮົາວ່າແກະເອົາວົງກົບຕົວນັ້ນມາ ແລ້ວເອົາອັນນີ້ໃສ່. ບໍ່ ຕ້ອງໄດ້ເຮັດສອງທາງ ປະຕູນະ ເຮັດທາງດຽວບໍ່ໄດ້ ສອງທາງ ເຮັດສອງທາງ ສອງທາງ. ເຮັດສອງທາງກໍສະໝໍກັນຫັ້ນບໍ່? ຫຼືວ່າຈະເຈາະກາງເລີຍກໍໄດ້ນະ. ເອົາເຄື່ອງກາງກໍມີບ່ອນເຮັດວຽກເຮັດຫຍັງ ໂອ້ ມີບ່ອນດັງຟືນດັງໄຟ ມ້ຽນເຄື່ອງຫຍັງ ໂອ້ ວ່າ ມັນຊິເປັນປະຕູໝົດ ໂອ້ ມານີ້ ມາພີ້ ເຈາະກາງ. ໂອ້ ນີ້ກໍໃຫ້ມຸງ ໃຫ້ມຸງຄືກັບເບບີຫັ້ນ. ຄັນໄດກໍບໍ່ໃສ່ແລ້ວເນາະ ບໍ່ໃສ່ແລ້ວ. ຄັນຖ້າວ່າເອົານ້ຳຈັກໃສ່ຕໍ່ໜ້າໄປກໍຫາລອກແກ້ເອົາ. ບໍ່ໃສ່ແຫຼະ ຄັນໄດນະ ຄັນໄດບໍ່ໃສ່ ເພາະວ່ານີ້ ອ້າຍ ໃຫ້ມຸງມັນຮອດ ຄັນວ່າໃສ່ນີ້ ມາເບິ່ງແມ່ ມັນຕ້ອງພະຍາຍາມມັນຈ້ຳພີ້ໄດ້ຄັນໄດນະ ມັນຈຶ່ງໄດ້ຂຶ້ນໄດ້. ຄັນວ່າຊິສັກລົງຊ້ຳບໍ່ຄືອີກ. ຄັນໄດອັນນີ້ບໍ່ໃສ່. ຄັນເຂົາເຮັດຫ້ອງແບ່ງເຂົ້າໄປພຸ້ນແລ້ວ ຄັນໄດຕົກ ຄືວ່າຍັງຕົວໜຶ່ງເດ້ ປະຕູພື້ນຫັ້ນບໍ່? ຍັງເຫຼືອທີ່ພື້ນ ແລ້ວກໍບານປະຕູ. ຄືມອບໄມ້ນີ້ເດ້ ວ່າໄມ້ນີ້ນະ ບໍ່ມອບອັນນີ້ ມາຈາກໃດ ມອບນີ້ ມອບ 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 ເຂົາບໍ່ທັນມອບ ມອບເບິດ. ບອກມັນກໍໄດ້ ບອກມັນກໍໄດ້ທີ່ນະ ຮະ ບອກມັນກໍໄດ້ທີ່ ບໍ່ຫາຂຽນໃສ່ທີ່ງ່າຍໆ ບັດນີ້ນະ. ຂຽນໄວ້ແລ້ວ ມອບ ນີ້ແຫຼະ ແລ້ວເຂົາບອກໃນຊ່າງປ່ຽນນີ້ ມີແຕ່ວ່າບ່ອນດັງໄຟນີ້ມັນຢູ່ທາງພີ້ເນາະ ແຕ່ວ່າມາເບິ່ງພູມສັນຖານກັບປຸກເຮືອນນີ້ແລ້ວ ເຮົາຈຶ່ງວ່າປ່ຽນວ່າບ່ອນດັງໄຟນີ້ ເຮົາໄປປ່ຽນທາງພຸ້ນ ເພາະວ່າໄດ້ໂຕະນ້ຳທາງພີ້ ນ້ຳມັນໄຫຼທາງພີ້ ຕາມຕົວຈິງອັນນີ້ ຕາມແບບມັນແລ້ວມັນເຮັດບ່ອນດັງໄຟໃສ່ລະບຽງ. ຕາມແບບມັນນີ້ແຫຼະ. ແລ້ວເຮົາມາມື້ນັ້ນລະ ໂອ້ ບໍ່ໄດ້ ມາເຮັດບ່ອນດັງໄຟຕົວນີ້ລະ ອີເຊີນ້ຳສະກຸນນະ. ຄັນຕໍ່ອັນນີ້ໄປໜ້ອຍດຽວໜຶ່ງ ມັນກໍບິດ ສອງຄູນສາມ ຄັນຄົວເນາະ ເຮົາກໍເອົາໄປຕາມຕົວນັ້ນແລ້ວວ່າ ເລື່ອງຢູ່ເດ້ເນາະ ທ່ານນີ້ເນາະ. ຖືວ່າຕອນນີ້ເນາະ ພວກເຮົາກໍໄດ້ ເອີຍ ອາຍົງ ຖືວ່າມີຫຼາຍຢ່າງພີ່ນ້ອງທີ່ຈະປັບປຸງ ແລ້ວກໍເພີ່ມເຕີມເນາະ. ນີ້ພີ່ນ້ອງເອີຍເນາະ ເພາະຄືວ່ານັ້ນພີ່ນ້ອງເອີຍເນາະ ອັນນີ້ນີ້ ຄັນເຮົາເຮັດຄັນໄດລົງມາ ມັນບໍ່ໄດ້ພີ່ນ້ອງ ມັນຈະມາພີ້ນະ ມາກິນພີ້ເນາະ. ສະນັ້ນວິຊາການທາງໂຍທາເມືອງ ໂຍທາແຂວງ ເພິ່ນລົງມາສົມທົບກວດການຳພີ່ນ້ອງເອີຍເນາະ. ໂອ້ ມີ ອັນນີ້ແຜ່ນໄລ່ລະອີເຮັດຕົວໃໝ່ນະ. ເອົາ ແຜນຄິດໄລ່ການກໍ່ສ້າງພັດທະນາເຜົ່າຕົງເຫຼືອງ ບ້ານໂພນທອງ ຕາມແຜນຊີ້ນຳເນາະ. ຫຼາຍໆແບບເອກະສານນີ້ ລີ ໄອ້ຝາກໄວ້ນີ້ເດີ ຢ່າໂຊເອົານ້ຳໃສ່ເດີ. ໄດ້ແລ້ວ ເອົານ້ຳໃສ່ ເອົານ້ຳໃສ່ນີ້ມັນ ໝົດ. ເອົາ ເຄີຍໄດ້ປັນຍານີ້ ບໍ່ມົວເນາະ. ງາມບໍ່? ງາມ. ໃຫ້ເກົ່າເດີ. ໂອ້ ບັດນັ້ນລາວຈຸ່ມອັນລຽນກັນເນາະ ຖ່າຍເປັນລວງດຽວເລີຍ. ແລ້ວມາເບິ່ງ ແລ້ວມາພຸ້ນນະ ມັນກໍຄືກັນເບິດ. ໂອເຄແລ້ວບໍ່? ເອົານ້ຳໄປວຽກນ້ອງລະແມ່ນ ໃຫ້ເອົາກຳລັງນີ້ຂຸດຮ່ອງລໍເດີ. ໂດຍ ໂດຍ ໂດຍ. ຍັງບໍ່ຂຽນຊື່ໃສ່. ໂດຍ ຂອບໃຈອ້າຍ. ຖືວ່າຂຸດຮ່ອງລໍ ນ້ຳລະບາຍນ້ຳອອກທາງນັ້ນ. ໂດຍ ຖືວ່າມີການເພີ່ມເຕີມຢູ່ປະມານສີ່ຂໍ້ຕິ ສີ່ຫ້າອັນ ສີ່ຫ້າອັນເນາະ. ໄດ້ເພີ່ມເຕີມພີ່ນ້ອງເອີຍ ເພາະມັນຄືວ່າແຫຼະ ອອກແບບມາແລ້ວມັນກະອີງຕາມພູມສັນຖານເນາະພີ່ນ້ອງເນາະ ມັນກໍຈະໄດ້ປັບໄປປັບມາຈັ່ງຊີ້ແຫຼະພີ່ນ້ອງເອີຍ. ມີ ແຕ່ວ່າເຂົາບໍ່ທັນໃສ່ເທື່ອ ເຂົາອັນເຊັດຊົ່ວຄາວຊື່ໆ ເຮັດໄປຕາມແບບເພິ່ນໄດ້ສ້າງເວົ້າແລ້ວມັນບໍ່ມຸ່ງສຸດຊີ້ນະເນາະ ເຮົາລະມາແລ້ວເຫັນເຂົາຢູ່ນີ້ແລ້ວ ໂອ້ ມຸ່ງສຸດເລີຍ. ມັນບໍ່ນະ ມັນເຮົາອອກແບບນີ້ ເຮົາຊິແປງ ມັນບໍ່ກົງກັນ. ແມ່ນໆ ຂອງເຈົ້າ ມັນເຮົາອອກແບບນີ້ ຜູ້ອອກແບບເປັນຄິດບໍ່ທັນທີ່ນະ ໜູເປັນຜູ້ອອກແບບນະ. ແມ່ນອ້າຍໜູຊິງ. ເຮົາຂຶ້ນມານີ້ ໄມ້ແປ້ນໃສ່ນັ່ງອີງ ແລ້ວກໍເຮັດພັກອີງມາເປັນຕັ່ງນັ່ງເລີຍ. ກວ້າງຂຶ້ນອີກແລ້ວ ກວ້າງຂຶ້ນອີກ. ມັນນັ້ນ ເຮັດຫຍັງກໍເຮັດແຫຼະ ມັນອີງໃສ່ສະຫຼະອາຫາງຍາວເຮົາເດ້. ອີງຕ້ອງງົບປະມານເຮົາເດ້ພີ່ນ້ອງເນາະ. ເຮັດເຊື່ອ ບໍ່ໄດ້ສ້າງ ເອົາເຮົາມາລົງຂຶ້ນເຮືອນຜິດບໍ່ ໄດ້ເປັນກ້ອນກັນ ໄດ້ກັນໄດ້ເນາະ ລົງຫ້ອງນອນກັນໄດ້ເນາະ. ໂອ້ ລົງຂຶ້ນເຮືອນເນາະ. ຄັນຈະໄປພຸ້ນຈະບໍ່ຄືເດ້ເນາະ ອ້າຍເນາະ. ເຮືອນໃຫຍ່ ສອງມາແລ້ວແມ່ນມຸງເປັນຂົວຕໍ່ ສາມມັນເຈາະ ປະຕູ ປະຕູ ຊິແລ້ວເລີຍນີ້ ມຸງຕໍ່ເນາະ. ໂດຍ ສີ່ແລ້ວແມ່ນບານປະຕູ ຫ້າແລ້ວແມ່ນໝອບ ໝອບຝາ. ໂດຍ ມີຢູ່ຫ້າເນາະ. ເຮັດໃດໄປນີ້ສະເໜີເອົາເງິນອອກຮ້ອຍເລີຍໄດ໋. ແທ້ໆ ກໍຢາກໃຫ້ຖອນມາແລ້ວ ມັນບັນທຸຊື່ໆ ກໍມັນບໍ່ມີແລ້ວເດ້. ດຽວນີ້ມາກວດນີ້ກວດ 500 ແລ້ວໄດ໋. ກວດ 500 ໄດ໋ນີ້. ເຮັດບົດບັນທຶກຕອນທ້າຍເດ້ ເພື່ອຖອນເງິນ. ດຽວຊິໄປຖອນເງິນມາໃຫ້ ເຮັດບົດບັນທຶກກັບເຈົ້າຕື່ມ ສຳເລັດແລ້ວກໍຈ່າຍໝົດ. ແລ້ວກໍເປັນບ່ອນອີງອັນໃນການອັນຂໍງົບປະມານເພີ່ມ ອັນມັນບໍ່ພໍຫັ້ນຕື່ມ. ໄມ້ນີ້ຍັງບໍ່ພໍ ຍັງບໍ່ພໍຮ້ອຍປາຍເປີເຊັນ. ບໍ່ພໍ ບໍ່ພໍຈັກອັນ. ເລື່ອງໄມ້ນີ້ ຄັນຖ້າຫາກວ່າຄິດໄລ່ຖືກແລ້ວນະ ມັນບໍ່ພໍ ມັນເລື່ອງຂອງພວກເຈົ້າ ເພາະວ່າງົບປະມານນີ້ໄລ່ໃຫ້ພວກເຈົ້າເບິດແລ້ວເດີ. ພັກນີ້ກັບພັກເທິງນີ້ບໍ່ສູງຫ່າງກັນເທົ່າໃດນີ້. ຫ່າງແລ້ວ ສອງຫຼັງນີ້ຫ່າງກັນຫຼາຍແລ້ວ. ຫ່າງກັນໃຊ້ຄັນໄດຄັນໜຶ່ງ ເປັນອັນໄປໄດ້ເລັກນ້ອຍກໍລອດໄດ້. ເອົາໄມ້ ເວົ້າກັນລະແມ່ນເຮົາ 8 ນາທີໄດ້ເດ້ ເວົ້າກັນໄດ້. ແບບມັນເປັນອັນນັ້ນບໍ່? ມັນໂຕຫຼາຍແບບມັນນະ ສ່ຳໂຕນັ້ນພຸ້ນ. ແຕ່ວ່າເຮົາເຮັດ ແຕ່ວ່າໂຕນີ້ ໂຕນີ້ ແຕ່ວ່າເຂົາເຈົ້າວ່າມັນສູງຫຼາຍແລ້ວ. ມັນຊ່ອງໃນສ້າງນະເຮັດ ຊ່ອງໃນສ້າງແລ້ວບໍ່ສົມທົບກັນ. ເປັນສອງທີມນະ. ດຽວນີ້ນີ້ກວ້າງນະ. ໂຕນີ້ຊ່ອງໃໝ່ມາຕີໃຫ້ເດີ ເພາະເວົ້າກັນແລ້ວ ເວົ້າກັນ ແມ່ນແລ້ວ. ນີ້ກໍວ່າ ເຮັດໄມ້ກອບ ນີ້ເຮົາເຮັດ ໄມ້ກອບຢ່ອນລົງນີ້ ເປັນຄັນໄດໜຶ່ງ. ເຮັດໄມ້ກອບມັນແປ້ນຍາວເລີຍ ໄມ້ຍາວເລີຍ. ໄມ້ກອບແລ້ວປູໄມ້ແປ້ນຍາວ. ນັ່ງນະດີ. ໂຕະມາໃສ່ຫັ້ນແລ້ວກໍນັ່ງ ເມົາແລ້ວກໍນອນແອບຫຼັງລົງເລີຍ. ຂຽນຊື່ໄອ້ໃສ່ກໍໄດ້. ມັນຂຶ້ນບໍ່ໄດ້ເລີຍຫັ້ນນະ. ຕົວໃດ? ອັນເອຄັນໄດຄັນໜຶ່ງ ກໍ ບໍ່ໄດ້ເຮັດດອກ ບໍ່ໄດ້ເຮັດດອກ ເພາະມັນມີແຕ່ຕີໄມ້ອັດກໍໄດ້. ໄມ້ອັດແຜ່ນໜຶ່ງ ແລ້ວກໍຕີໄມ້ອັດ ແລ້ວເລື່ອງຈະເຮັດຄັນໄດບໍ່ເຮັດຄັນໄດຫັ້ນ ພວກເຂົາຢູ່ເຂົາເຮັດເອງ. ໄມ້ດຽວນັ້ນສູງກວ່ານີ້ເຂົາຍັງຂຶ້ນອັດໂຕ ແມ່ນເຮົານັ້ນຂຶ້ນພຸ້ນນະ ຂຶ້ນຢູ່ເຄືອພຸ້ນນະ ເຮົານັ້ນນະ ແມ່ນເຮົາແພດ ເຮົາແພດນັ້ນນະ. ທະວິດກໍຄິດວ່າຊິບໍ່ຂຶ້ນໄດ້ແຫຼະ ປາດໂທ້ ເກັ່ງຂະໜາດ. ຖືວ່າແມ່ນແຫຼະ ເພິ່ນຂຶ້ນເກັ່ງກ່ອນ. ເອົາຟືນມານີ້ເປາະຢູ່ເຄືອພຸ້ນນະ. ກໍຄືຢູ່ທຳມະຊາດເນາະ ເນາະ ຄືໂຕນິມເດ້ ຄືໂຕລິງ. ເອົາຟືນຢູ່ປາຍໄມ້ເລີຍ ເອົາມັກໄມ້ມັກຕອກ ໂອ້ ເນາະ ເນາະ ໄດ້. ບັດນີ້ເຮົາຊິໄດ້ໄປກວດຫ້ອງນ້ຳກັນເນາະ ບັດນີ້ເນາະ ລຸ່ມເນາະ ໂດຍ ໄປ ອ້າຍເຊີນກວດຫ້ອງນ້ຳເດີ. ມາມອບນ້ຳນີ້ ໄປຫຸບລວມເດ້. ຖ່າຍພາບມາ. ອ້າວ ປົກກະຕິມັນເອງກັບປະທານມານີ້ ມັກຖ່າຍຢູ່ແຄມກົກໄມ້ກົກນີ້ນີ້ກໍ ກົກໄມ້ເດ້. ຄັນມີແຮນີ້ ຄັນເພິ່ນເຮົາປັນ ຮະ ອັນນັ້ນ ມາກວດກາເອົາເຮືອນເຮົາແລ້ວເນາະ ມີນ້ຳກິນບໍ່ເປັນ. ເອົາອັນນັ້ນ ເອົາອັນ ຄຳນ້ອຍ ເອີ້ນກັນມາໄວ້ ອ້າຍຄູນເດ້ ມາ ລົງມາ ເພິ່ນມອບນ້ຳມາໄວ້ ມາ ມານີ້ ລົງມາ ລົງມາ ເອີ້ນມາໝົດໄວ້. ແລ້ວຝັ່ງນັ້ນເດ້ ມີຜູ້ໃດ? ອ້າຍຊົງ ອ້າຍຊົງເອີຍ ຊົງ ໄກຕະກີ້ ຊົງ ແຮມຊົງ ຢ່າດະມື ສົ່ງ ໄກເກ. ເພິ່ນຊິມອບນ້ຳໃຫ້ທາງພີ່ນ້ອງເຜົ່າທອງເຫຼືອງເຮົາເນາະ. ແມ່ນ ເຄີຍ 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 ມາຫິ້ວນ້ຳເດີເຄີຍ. ຮະ ມີຫຍັງເອົາຕັ້ງມາ ມາ ຢອງ ມາຢອງອ່ະ. ຕັ້ງ ເອົາຕັ້ງສອງອັນເລີຍບໍ? ພີ່ນ້ອງເພິ່ນຊິມອບ ສອງອັນແລ້ວກໍຢອງກັນຂຶ້ນເອົາ ມອບນ້ຳມອບໃນແລ້ວກໍ ມາພີ້ ເອົາຕັ້ງມາພີ້ ຕັ້ງນັ້ນມາໄດ້ຊະແລ້ວ. ນີ້ໆ ຢອງນຳກັນ ມາ ມາ ເຂົ້າມາ ໄປຄູນ ແມ່ລູກໄປ ໄປ ເລີກ ເລີກຈາກຜົວແລ້ວ ໄປຜົວບໍ່ແຈະແລ້ວມັນມາເລີຍ. ເຈົ້າບໍ່ໄດ້ຜົວນະ ຜົວຢູ່ປ່າຈ່ອຍໆ ເທົ່າ ກໍອັນນີ້ກໍແບບວ່າເຂົາວ່າບໍ່ມັກນະ ເຂົາບໍ່ມັກແລ້ວເຂົາກໍໜີມາ. ນັ້ນນະ ຄຽດເລີຍ ມາ ມາເພ ມາເພ ນີ້ມັນເລີຍ ລີເອີຍ ລີ ລົງມາລູກ ໄປ ລົງມາ ມາ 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 ໂອ້ ສາວລີນີ້ ສາວຕິກ ສາວຕິກເອີຍ ຕິກນ້ອງ ແມ່ ຜູ້ໃດບໍ່ລົງມາແລ້ວບໍ່ໄດ້ກິນກໍ ແມ່ເພິ່ນບໍ່ໃຫ້ກໍ ໄປ ມາລົງມາໄປ ຈອມ ຈອມລູກ ໄປ ເພາະມາລົງມາ ຄັນຜູ້ໃດ ແມ່ລູກ ມາ ຄັນຜູ້ໃດບໍ່ລົງມາແລ້ວເພິ່ນບໍ່ໃຫ້ກໍ ມາ ມາ ເກັ່ງໆ ເກັ່ງໄປ ມາ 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 ນີ້ ຕິກ ຕິກ ມາ ຕິກ ເອີ້ນມາເອົາກັນຍັງຍາກເນາະ. ລູກ ມາ ເຂົ້າມາ ມາ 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 ໂອ້ ຢາກໄດ້ເກີບບໍ່? ອີ່ພໍ່ພາໄປຊື້ເດີ. ໄປ ມາເລີຍ ມາລົງມາໝົດເລີຍ. ໂອ້ຍ ພີ່ນ້ອງເອີຍ ກໍຖືວ່າອີ່ຫຼັກອີ່ເຫຼືອນນະກໍໄດ້. ເພິ່ນມາກວດ ເພິ່ນຊິເຮັດໃຫ້ເດ້ ນີ້ເພິ່ນມາເບິ່ງເນາະ. ໄປ ກໍຍັງ ກໍບໍ່ປຽກຄືຢູ່ປ່າດອກເນາະ. ຍຸງກໍບໍ່ມີເດ້ ສະບາຍແລ້ວແຫຼະ. ດຽວເດີ ຫົວໜ້າໃຫຍ່ເຮົາຍັງບໍ່ທັນຮອດເທື່ອ. ໄປ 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 ໄປເລີຍ ໄປເລີຍ. ພີ່ນ້ອງເອີຍເນາະ ນ້ອງນົກ ມາເປັນມືກອງໃຫ້ອ້າຍໄດ້ໄໝ? ຈັ່ງຊັ້ນລະພີ່ນ້ອງເນາະ ເຮົາຈະໄດ້ນັ້ນກ່ອນເນາະ. ໂອ້ຍ ຮຽນເອົານຳ ມາທັກເບິ່ງນຳນີ້ ແນວເມືອງພຽງ ຄະນະຮັບຜິດຊອບການປຸກສ້າງເນາະ ເຮືອນໃຫ້ເຜົ່າກະລີເຮົານີ້ເນາະ. ຈັ່ງຊັ້ນແລ້ວລະ ສັງສາກໍມີນ້ຳມາມອບໃຫ້ຄອບຄົວລະ ເຮືອນຫຼັງລະແພັກເນາະ. ມີເຮືອນຢູ່ແລ້ວກໍໃຫ້ມີນ້ຳກິນເນາະ. ຝົນເຊົາແລ້ວກໍດຸໝັ່ນໄປເຮັດຮົ້ວເຮັດສວນ ເຮັດໜອງປູໜອງປາແລ້ວແຫຼະເນາະ ບັດນີ້ເນາະ. ແມ່ນແຫຼະ. ປູກຝັງເນາະ ແລ້ວກໍລ້ຽງສັດ ລ້ຽງກົບເປັນພັນ. ລ້ຽງກົບ ຄ່ອຍເຮັດຄ່ອຍໄປເນາະ. ເອົາ ເທົ່ານັ້ນແຫຼະເດ້ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງໝົດທຸກຄົນເດີ. ໂອ້ຍ ຂອບໃຈຫຼາຍເດີ. ເອົາແມ່ ເອົາໄປເລີຍຕິກ ເອົາໄປອັນໜຶ່ງ. ອີ່ພໍ່ໄປອັນໜຶ່ງ. ໄປ ເອົາໄປພຸ້ນລະອັນ ສົ່ງ. ອັນຄຳນ້ອຍ ຈັບໄປໃຫ້ອີ່ພໍ່ເດີ. ເທົ່ານັ້ນ. ເອົາໄປແລ້ວບັດນີ້ ພໍດີຫ້າແພັກ ພໍດີຫຼັງລະແພັກເດີ ບໍ່ຍາດກັນເດີ. ໄປ ໂອ້ຍ ຂອບບຸນຂອບຄຸນທາງພາກລັດຂັ້ນເທິງເນາະ ທຸກທ່ານທີ່ເຫັນຄວາມສຳຄັນ ພີ່ນ້ອງເອີຍ. ໄປ ບັດນີ້ກໍ ຄ່ອຍໄປຄ່ອຍມາໄດ້ນາງ ອັນນີ້ນຸ່ງເສື້ອນາງ ນາງຈັນ. ຊິໄດ້ໄປກົດຫ້ອງນ້ຳຕໍ່ເນາະ ບັດນີ້ເນາະ. ມັນຈະມາ ອາໂລແຮມ ຈັດການເລີຍ. ເອົາ ຈັດການຫ້ວຍແລ້ວກໍເຄື່ອນ. ປະທານກໍຍັດນີ້ກໍແລ້ວ ຍັງດູແລກໍອັນເດແນ່. ລອດແລ້ວບໍ່? ກຸຍແລ້ວບໍ່? ແມ່ນແຫຼະ ແມ່ນແຫຼະ. ໂດຍ ໂດຍ ດູແລແທນ ຍັງແທນແນ່. ດຽວກຳລັງກົດວຽກຫ້ວຍແລ້ວກໍຊິລຽນແລ້ວ ເຊິ່ງມາແລ້ວເຄື່ອນເລີຍ. ອັນຫ້ວຍແລ້ວເຄື່ອນໂຕະເລີຍ. ຂໍອະນຸຍາດ. ໄປ ບັດນີ້ກົດຫ້ອງນ້ຳກັນ. ດຽວນີ້ກຳລັງສັ່ງໄມ້ ຊິມາເຮັດລົກໄກ່ ໄກ່ຫຼາຍແລ້ວ ແຕ່ວ່າບໍ່ມີບ່ອນຢູ່. ຢູ່ນຳອັນນັ້ນນະ ໂອ້ ພວກ ສ່ວນນີ້ຕ້ອງໄດ້ມ້າງບໍ່? ໂດຍ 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 ໄດ້ມ້າງອອກ ໂດຍ. ມັນເກົ່າເຂົາເຈົ້າເນາະນີ້ເນາະ. ໂດຍ ແມ່ນແຫຼະ ເພາະວ່າຈະໄດ້ມ້າງ ແລ້ວກະໂຕະນີ້ກໍຈະໄດ້ຍ້າຍຂຶ້ນໄປໄວ້ກອງລ່າງ ຫຼັງຈາກເທພື້ນ. ເຮັດຢູ່ໄກນີ້ບໍ່? ໂດຍ ໜ້າຈະເຮັດຢູ່ຝັ່ງລຸ່ມພຸ້ນແຫຼະ ໂດຍ. ໂຕແນວສູນກາງ ເອົາອັນໝໍ້ແຫກໃສ່ກັບໂຕະມາກໍໄດ້ໃສ່ຢູ່ຕິ. ເອົາອອກມາໃສ່ຂອງສາວລີ ແຕ່ເລື່ອນນັ້ນເອົາໄວ້ກ່ອນ ເວລາຂຶ້ນແລ້ວຈຶ່ງຊິຍ້າຍເຂົ້າ ຍັງ ແຕ່ວ່າອັນໜຶ່ງແກະໃສ່ແລ້ວເນາະ ໃຫ້ສາວລີກ່ອນ ເພາະເພິ່ນປົກກະຕິແລ້ວຫັ້ນນະ. ເອົາ ຊົມເຊີຍລະ. ໂດຍ ໂດຍ. ໃຫ້ເອົານຳແນວຕິດຕາມນຳຊົມເບິ່ງນະເນາະ. ໂດຍ ກໍວ່າແຫຼະ ນອນເຝົ້າຈັ່ງຊີ້ແຫຼະ ປະຈຳຢູ່ພີ້ເລີຍ ສັບກັບ ເຂົາເຈົ້າລົງໜອງປາຢູ່ແຖວໃດ? ອັນ ຢູ່ທາງໃຕ້ ໂດຍ. ໂອ້ ບໍ່ ນີ້ຢູ່ຂ້າງນີ້ນະ. ໃນທາງໃຕ້ ແຕ່ວ່າສັບກັບຄອບຄົວ ໂດຍ ແມ່ນລະ ປູກໄວ້ຫັ້ນ 300 ປາຍກວ່າເບ້ຍ ດຽວນີ້ນະ. ເລີ່ມປູກໄວ້ ເລີ່ມ ໂດຍ ແມ່ນແຫຼະ ເອົາໄວ້ໃຫ້ເຂົາເຈົ້າມີອັນກິນ ແລ້ວກໍໄວ້ຂອງຝາກຂອງຕ້ອນ ແຕ່ເຮົາຈັ່ງຊີ້ແຫຼະ ບັດມາໃນອະນາຄົດ. ເປັດໄກ່ນີ້ກໍແບ່ງເຂົາລ້ຽງເລີຍຕິນີ້? ລ້ຽງເປັນສ່ວນລວມ. ໂອ້ ໂດຍ ສ່ວນລວມຂອງອັນລວມຢູ່ເນາະ. ຫັ້ນຈະເປັນບ່ອນລ້ຽງກົບ. ລ້ຽງກັນເນາະ ແລ້ວກໍແບ່ງເນາະ. ເລີ່ມລ້ຽງກົບໄດ້ຫັ້ນ ໂດຍ. ເອົາຫ້ອງນ້ຳເຮົານີ້ຄືເຮັດກ່ອນບໍ່ແລ້ວປານນີ້ເນາະ ເຮັດກ່ອນໝູ່ເດ້ຫ້ອງນ້ຳ. ໂດຍ ແມ່ນແຫຼະ ກົບ ຂາວເລີຍເດ້ ມັກພຸ້ງເລີຍເດ້. ໂດຍ ແມ່ນລະ. ໂອ້ ເນາະ ທຳມະຊາດເດ້. ອັນ ເອົາຊື້ກະຊັງມາລ້ຽງ ແລ້ວກໍເລີ່ມ ໂດຍ 1,000 ປາຍ. 1,000 ປາຍບໍ່? ໂດຍ ຄັນທົດລອງວ່າເຂົາເຈົ້າຊິເຮັດ ເຂົາເຈົ້າຊິລ້ຽງບໍ່ ເພາະວ່າທຸກຢ່າງນີ້ໃຫ້ເຂົາໄດ້ກິນກ່ອນ ເຂົາຈຶ່ງຮູ້ວ່າ ແມ່ນ ແບບສ່ວນເບື້ອງຕົ້ນຊິເຂົາເຮັດແລ້ວຂາຍໄດ້ເງິນແລ້ວ ເຂົາຈຶ່ງຮູ້ຈັກເຮັດນະ. ແມ່ນ. ຄືກົບນີ້ເຂົາບໍ່ເຄີຍກິນຈັກເທື່ອເດ້ ກົບແມ່ເຮົາລ້ຽງນະ ແບບວ່າ ແມ່ນແຫຼະ ນຳພາເຂົາເຈົ້າແລ້ວ ໂອ້ ເທື່ອໜ້າກໍ ໂອ້ ເຄີຍກິນກົບອະ. ອັນນີ້ເຄີຍຢູ່ແລ້ວນີ້ເນາະ. ເຄີຍກິນກົບແລ້ວ ບໍ່ໄດ້. ອັນນີ້ກໍ ບໍ່ຢາກໄປເປັນແອັດລົດ ອັນຕັ້ງໄມເຂົາຕື່ມຕິ. ບໍ່ຢາກເປັນດອກ ບໍ່ຢາກເປັນຫົວໜ້າ. ໄມ້ໝົດແລ້ວ ບໍ່ຢາກເປັນແລ້ວ ເປັນແອັດລົດເດ້ພີ່ນ້ອງ ແຕ່ກ່ອນ. ໄດ້ຍິນຂ່າວວ່າເປັນພະເອກດີໄດ໋. ໂດຍ ແມ່ນແຫຼະ. ປິ່ນຫຼັງໃສ່ອັນສາຍໄຟພາດລົງເລີຍແມ່ນບໍ່? ຕີລັງກາລົງເລີຍນີ້. ອັນນີ້ມັນໄຟ ອັນໄຟເກັບແສງໃສ່ແມງໄມ້. ໂອ້ ກຳລັງສະເໜີງົບ ກຳລັງສະເໜີງົບຢູ່ຫວາ. ດິນນີ້ແມ່ນໝົດ. ໂດຍ. ພໍດີມາພີ້ແລ້ວ ພໍດີເອົານ້ຳນີ້ ເພິ່ນລະວ່າໄດ້ບໍ່ໜ້ອຍ ເຮືອນຮົ່ມນະ. ຮອດນີ້ອະ ອັນ ຮອດແຕ່ອັນກົກໄຟຫັ້ນ ແລ້ວກໍຕັດຊື່ໄປພຸ້ນ ຢູ່ທາງນີ້ພີ້ລະ. ພວກມັນເຂົາກໍປະສົນຢູ່ເນາະ. ເອີ ປະສົນ ໃນຫຼັກມັນຈະຢູ່ຫັ້ນ ເທິງກາງຫັ້ນ ຫຼັກຫັ້ນ. ກໍໄດ້ເງິນມາແລ້ວ ໜຶ່ງອີກກິກໜຶ່ງຈະໄດ້ນຳຮອບເນາະ. ເອົາ ນີ້ເຮັດຫ້ອງນ້ຳນີ້. ແຈ້ງເລີຍ ຕີເອົາໄດ້ຢູ່ນີ້ ດຽວນີ້ນະ. ອັນພຸ້ນກະ 100 ຄູນ 100 ເດ້. ບໍ່ນ້ອຍດອກ ບໍ່ນ້ອຍດອກ. ໂອ້ ອອກຍາກ. ອັນນີ້ຍັງບໍ່ໂບກພ້ອມ ຈົ່ງໄວ້ ບໍ່ ມາຮອບໜ້າກ່ອນ ຍັງຊິກັບຄືນມາອີກ. ສົງໄສບໍ່ມີເງິນໄປຊື້ເຄື່ອງນີ້ເນາະ. ກໍຍັງວ່ານີ້ແຫຼະ ບໍ່ມີເງິນໄປຊື້ວັດຖຸນີ້ແຫຼະ. ເຮັດອີ່ຫຍັງ ສົງໄສບໍ່ມີເງິນມາຊື້ເຄື່ອງນີ້ເນາະ. ມີແຕ່ໂລຫຍັງນີ້ ໂຕອັນນ້ຳບາດານ ມີນ້ຳໃສ່ ມັນກໍໄດ້ແລ້ວ ນ້ຳເລີຍ. ໄດ້. ອັນ ດຽວນີ້ຍັງເຮັດເຄື່ອງອັນສຸຂະພັນຢູ່. ເປັນຫຍັງ? ອັນນີ້ແຂງເລີຍຕິ ປູນນີ້ນະ ນາຍຊ່າງ ຕົວນີ້ ໂອ້ ຖິ້ມຕະຖິ້ມຊາຍອະ ບໍ່ຮັບ. ເປັນຫຍັງ? ໃສ່ ໃສ່ຢູ່ 10 ກິໂລ. ແລ້ວກໍລະບົບນ້ຳ ໜຶ່ງ ບຸກຝາ ອັນນີ້ແມ່ນບຸກຝາ ອຸປະກອນຮັບໃຊ້ ທັງດຳທັງແດງຍັງມີໝົດໃດ໋. ໂອ້ຍ ໂອ້ ບຸກຝາ ມັນສຳເລັດ ກະໂຫຼກສອງ ພວກນີ້ເຮົາເຮັດເອົາຫວາ? ງາມຢູ່ເນາະ. ສາມ ບານປະຕູ ບານປະຕູ. ງົບໝົດຢູ່ວ່າໃນການ ສີ່ ເຮືອນພໍ່ນ້ຳ ລະບົບນ້ຳ ລະບາຍມັນເຮັດລະບົບ ເຮັດແລ້ວ ແລ້ວອີກຕື່ມອັນໜຶ່ງ ຕີຂໍ້ນ້ອຍພຸ້ນນະ ບ່ອນລະບາຍນ້ຳ ລະບາຍນ້ຳນະ ອີກຕື່ມອັນໜຶ່ງຊິໄດ້ລົມນີ້ນະ ຊິໄດ້ ຖືວ່າພີ່ນ້ອງເອີຍເນາະ ການກວດກາ ການທີ່ວ່າມາສຳຫຼວດວຽກງານ ກໍຖືວ່າມີຫຼາຍອັນທີ່ວ່າຈະຕ້ອງເພີ່ມເຕີມ ແລ້ວກໍແກ້ໄຂເນາະພີ່ນ້ອງເນາະ. ຖືວ່າດີອົກດີໃຈ ແຕ່ວ່າປູນບໍ່ພໍ ເພາະປູນບໍ່ພໍ ຫ້ອງໃຫຍ່ ແລ້ວລູກຈິດໄດ້ຊ່ວຍຫ້ອງລະສີ່ເປົາ ສີ່ຫ້າ 20 ຖືກຢູ່ໂຕນໜຶ່ງໂອເນາະ ລູກຈະໄດ້ເພີ່ມເຕີມນຳຊ່ວຍ. ຈັ່ງຊັ້ນລະພີ່ນ້ອງ ຖືວ່າດີອົກດີໃຈເນາະ. ຈັ່ງຊີ້ແຫຼະ ຖືວ່າຈັ່ງໃດເນາະ ກໍຖືວ່າຈັດໃຫ້ຕະຫຼອດ ຄືບໍ່ເຫັນແຫຼະພີ່ນ້ອງເອີຍເນາະ. ຄືວ່າບໍ່ເຫັນມາຄອມເມັນເດ້ ຄອມເມັນຫາເດີ ຂຶ້ນຮອດເດີ. ຖືວ່າດົນນານພໍສົມຄວນແລ້ວທີ່ບໍ່ເຫັນຄອມເມັນເນາະ. ອະໄລ ຄຸນວ່າອະໄລ? ສະບາຍດີດູລູກ ສະບາຍດີ ສະບາຍດີຊິນີ້. ໂອ້ ສະບາຍດີ ສະບາຍດີໄປ ສະບາຍດີ ບາຍບາຍເດ້. ເອົາບາຍບາຍກ່ອນຈຶ່ງຈະອົບ ບາຍບາຍ. ນີ້ເປັນຄືບຸນຫຼອດລະ. ສະບາຍດີ ສະບາຍດີໄປ ສະບາຍດີ ສະບາຍດີ ບາຍບາຍ ບາຍບາຍ. ບາຍບາຍ. ເຮົາບໍ່ອຸ້ມ. ໂອ້ ບໍ່ອຸ້ມ ບໍ່ຜ່ານເກນ ບໍ່ຜ່ານເກນ. ສະບາຍດີກ່ອນ. ໂອ້ ໜໍ ເອົາ ຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.